ຂໍນອບນ້ອມແດ່ພະສາດສະດາ ສຳມາສຳພຸດທະເຈົ້າ ຜູ້ເປັນບໍລົມຄູຂອງມະນຸດ ແລະ ເທວະດາ. ຂໍນ້ອມຂາບໄຫວ້ພະທຳພະສຳມາ ປະເສີດເລີດໃນໂລກາ ບໍ່ມີສິ່ງໃດປຽບປານ. ຂໍນ້ອມນະມັດສະການພະສົງຜູ້ດຳລົງພະທຳວິໄນ ສີລາສະມາຈານ ປະພຶດປະຕິບັດຕັດສົງສານ ສູ່ພະນິບພານພົ້ນວັດຕະໄພ. ມະລະນະທຳໂມຫິ ມະລະນັງ ອະນາທິໂຕຕິ. ຂໍຖວາຍຄວາມເຄົາລົບ ແລະ ຂໍໂອກາດພະເຖລານຸເຖລະຄູບາອາຈານ ສາມະເນນ ແລ້ວກໍຂໍຄວາມຈະເລີນໃນສີນໃນທຳ ຈົ່ງບັງເກີດມີແດ່ພວກເຮົາທັງຫຼາຍ ພໍ່ຄ້າແມ່ຄ້າ ຕະຫຼອດເຖິງຍາດໂຍມ ອຸບາສົກ ອຸບາສິກາ ໂດຍທົ່ວໜ້າກັນ. ຕໍ່ໄປກໍຈະໄດ້ກ່າວທຳກາວິໄນຕາມສົມຄວນແກ່ວາລະໂອກາດ. ກໍຂໍໃຫ້ເຮົາທັງຫຼາຍຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້. ມາງານສົບພົບສິ່ງໃຫ້ໄດ້ຄິດ ທຸກຊີວິດລ້ວນເປັນເຊັ່ນນັ້ນນໍ. ປະຊາສັດຕ້ອງພັດພາກຈາກເຫຼົ່າກໍ ທັງແມ່ພໍ່ຜົວເມຍຕ້ອງເສຍໄປນະ. ອັນຊີວິດຄົນເຮົາກໍເທົ່ານີ້ ຈົນຫຼືມີຄົນເຮົາກໍເທົ່ານັ້ນ. ເກີດຕ້ອງຕາຍສະຫຼາຍໄປບໍ່ຈີລັງ. ຊີວິດຍັງຄວນສ້າງເສີມເພີ່ມຄວາມດີ. ລົມຫາຍໃຈມີເຂົ້າອອກບອກໃຫ້ຮູ້ ມັນເກີດດັບສະຫຼັບຢູ່ ຮູ້ເປີດເຜີຍ. ເກີດມາເພື່ອສິ່ງໃດບໍ່ຮູ້ເລີຍ ລ້ວນລົງເອີຍຄືນກັບລັບຊີວາ. ທຳມະດາວ່າສັງຂານຄືການດັບ ໄປບໍ່ກັບຄືນເປັນເຊັ່ນລົມຫວນ. ເປັນຄວາມຈິງຈົ່ງຈຳໃຫ້ທົບທວນ ສິ່ງທີ່ຄວນເລັ່ງເຮັດຄືກຳດີເນາະ. ສິ່ງທີ່ຄວນເລັ່ງເຮັດຄືກຳດີ. ຈາກເມື່ອຕາຍໃຜນໍຈະເຝົ້າເຫັນ ຈາກເມື່ອເປັນຍັງມາພົບປະສົບສີ. ມາໂຕເປົ່າຊັບສົມບັດຢູ່ໃສມີ ທັງກາຍາກາເຍຕ້ອງເສຍໄປ. ບຸນແລະບາບທີ່ເຮົາເຮັດນຳສະໜອງ ນຳທ່ຽວທອງຫັນເຫ ນຳເປໄປ. ບຸນໃຫ້ສຸກ ທຸກເພາະບາບຂະໜາບໄປ ກວ່າຈະໄດ້ເຊິ່ງມັກຜົນ ແລະ ນິບພານເອີຍ. ກ່ອນອື່ນກໍຂໍອະນຸໂມທະນາສາທຸກັບບຸນກຸສົນທີ່ພຸດທະບໍລິສັດ ຄູບາອາຈານ ເຈົ້າເນນ ແລະກະອອກຕົນຍາດໂຍມ ພໍ່ຄ້າແມ່ຄ້າທັງຫຼາຍ ຕະຫຼອດເຖິງອຸບາສົກອຸບາສິກາທີ່ໄດ້ສັ່ງສົມບຸນຍາທິການທ່ານທັງຫຼາຍ. ທ່ານທັງຫຼາຍ ຄືນແລະວັນພັນດັບລົງລັບລວງ ທ່ານທັງປວງອົດສາສ້າງທາງກຸສົນ ແກ່ລົງແລ້ວຈະຮ່ຳເພິ່ງເຖິງໂຕຕົນ ອາຍຸຄົນນັ້ນມັນບໍ່ຍືນເຖິງ 10000 ປີ. ມະນຸດໃນປັດຈຸບັນນີ້ກໍບໍ່ຍືນເຖິງ 10000 ປີ. ພວກເຮົາທັງຫຼາຍກໍບໍ່ຍືນເຖິງ 10000 ປີເນາະ. ວັນເວລາກໍຜ່ານໄປ ຜ່ານໄປ ບຶດດຽວ. ພວກເຮົາທັງຫຼາຍກໍໄດ້ເຂົ້າພັນສາມາຕັ້ງແຕ່ແຮມ 1 ຄ່ຳເດືອນ 8 ນະ. ຈັກເດືອນແລ້ວຜ່ານໄປຈົນມາຮອດມື້ນີ້ນະ ໜ້າຈະບໍ່ທັນໄດ້ເດືອນ ແມ່ນບໍ່? ໄດ້ແລ້ວບໍ່? ໃກ້ຊິໄດ້ແລ້ວ. ແລ້ວພວກເຮົາກໍໄດ້ຮຽນໄດ້ສຶກສາໄປ ປາກົດວ່າ ເວົ້າຈາກໃຈໃນຖານະຜູ້ທີ່ເຮັດງານເນາະ ກໍຮູ້ສຶກວ່າເວລານີ້ມັນຜ່ານໄປໄວຫຼາຍ. ປະເມີນສີນ ສະມາທິ ປັນຍາ ຄວາມຮູ້ ຄວາມເຂົ້າໃຈໃນດ້ານພະທຳວິໄນ ກໍຮູ້ສຶກວ່າຍັງອີກຫຼາຍເລີຍ ຍັງອີກຫຼາຍເລີຍ. ບາງທີເຖິງແມ່ນວ່າເຮົາທຳຄວາມຮູ້ຄວາມເຂົ້າໃຈ ມັນກໍຂາດຫາຍໄປ. ມັນກະເລືອນລາງແລ້ວກະລືມໄປ. ອັນນີ້ກະແມ່ນຊ່ອຍບໍ່ໄດ້ແທ້ໆເລີຍ ເວົ້າເລື່ອງການລືມນະ. ເພາະສະນັ້ນເຮົາກະພະຍາຍາມສັ່ງສົມໄປ ເພາະທັງໝົດທັງມວນນີ້ ມັນກະຕົກຢູ່ໃນກົດໄຕລັກນັ້ນແຫຼະນະ ອະນິດຈັງ ທຸກຂັງ ອະນັດຕາ. ມັນເປັນກົດເກນຂອງທຳມະຊາດ ເອີ້ນວ່າ ທຳມະນິຍາມະຕາ, ຈິດຕະນິຍາມະຕາ, ກຳມະນິຍາມະຕາ, ພີຊະນິຍາມະຕາ ແລ້ວກະອຸຕຸນິຍາມະຕາ. ມັນເປັນກົດເກນຂອງທຳມະຊາດທີ່ບໍ່ສາມາດທີ່ຈະບັງຄັບບັນຊາໄດ້ເລີຍ, ພຽງແຕ່ວ່າຮຽນຮູ້ເຂົ້າໃຈແລ້ວກະຕາມນັ້ນເລີຍນະ, ຍອມຮັບ ແລະ ເຂົ້າໃຈຕາມນັ້ນນະ. ເພາະສະນັ້ນມັນມີສິ່ງໜຶ່ງທີ່ຈະເຕືອນຈິດສະກິດໃຈເຮົາຢູ່ເລື້ອຍໆ, ຄວນຈະເຕືອນຈິດສະກິດໃຈເຮົາຢູ່ເລື້ອຍໆນະວ່າ ພະສາສະດາເພິ່ນກໍໄດ້ກ່າວທຳມະວິໄນຫຼາຍບ່ອນຫຼາຍທີ່ຫຼາຍໄນຍະ, ບາງທີກໍຄຳສັ້ນໆນີ້ກໍມີຄວາມໝາຍເລິກເຊິ່ງຫຼາຍເດ້. ເຊັ່ນວ່າວັນເວລາລ່ວງເລີຍໄປ, ວັນເວລານີ້ນະ ມັນກໍລ່ວງເລີຍໄປ ລ່ວງເລີຍໄປ. ແລ້ວທ່ານທັງຫຼາຍນີ້ກຳລັງເຮັດອີ່ຫຍັງຢູ່? ກຳລັງເຮັດອີ່ຫຍັງຢູ່? ອັນນີ້ກໍເປັນການຕອກຢ້ຳເຖິງວິຖີຊີວິດທັງໝົດທັງມວນເລີຍ. ກໍສະແດງວ່າຂະນະນີ້ເຮົາກຳລັງເຮັດອີ່ຫຍັງຢູ່ນະ? ພະສາສະດາໃຫ້ຄວາມສຳຄັນປັດຈຸບັນນີ້ແຫຼະນະ, ເພາະວ່າອະດີດນີ້ມັນກໍມາຈາກປັດຈຸບັນນີ້ເອງ, ກໍຄືປັດຈຸບັນວັນນີ້ຜ່ານໄປ ກາຍເປັນອະດີດມື້ວານນີ້. ມັນກໍຈະເປັນຢ່າງນີ້ນະ. ອະນາຄົດທີ່ມັນກໍຈະເປັນໄປໃນອະນາຄົດກໍອາໄສປັດຈຸບັນນີ້ເໝືອນກັນ. ຖ້າຫາກວ່າບໍ່ມີປັດຈຸບັນ ມັນກໍຈະບໍ່ມີອະນາຄົດຄືກັນນະ. ແຕ່ເມື່ອພະສາສະດາສຳມາສຳພຸດທະເຈົ້າ ພຸດໂທ ໂລເກ ອຸບປັນໂນ ອຸບັດເກີດຂຶ້ນໃນໂລກນີ້ແລ້ວ ຍອມຮູ້ ຍອມຕັດ ຍອມກ່າວ ຍອມບອກ ຍອມສອນຕາມສິ່ງທີ່ຖືກຕ້ອງ, ບໍ່ຈະເປັນທັງທີ່ຕາເບິ່ງເຫັນ ແລະ ຕາເບິ່ງບໍ່ເຫັນນັ້ນ ເອີ້ນວ່າອາໄສພຸດທະຍານ. ຖ້າເກີດວ່າພຸດທະຍານ ອະນຸດຕະລະສຳມາສຳໂພທິຍານ ໃນບັນດາຍານທັງຫຼາຍ ອະນຸດຕະລະສຳມາສຳໂພທິຍານນັ້ນແຫຼະ ເປັນຍານທີ່ສຳຄັນທີ່ສຸດ, ເພາະອະນຸດຕະລະສຳມາສຳໂພທິຍານເຮັດໃຫ້ພະສຳມາສຳພຸດທະເຈົ້າໄດ້ເປັນພະພຸດທະເຈົ້າ ຈາກເຈົ້າຊາຍສິດທັດຖະ ຈາກປຸຖຸຊົນ ຂ້າມໂຄດຂອງປຸຖຸຊົນເປັນພະອະລິຍະຊົນນະ, ເປັນພະອະລິຍະຊົນ. ເອີ້ນວ່າສຳມາສຳໂພທິຍານຢູ່ໃຕ້ຕົ້ນໂພນັ້ນແຫຼະ ຖ້າເວົ້າທາງກາຍນະ. ກໍເປັນເຫດໃຫ້ພຸດທະເຈົ້ານີ້ ເປັນເຫດໃຫ້ຄົນທຳມະດາທົ່ວໄປ ແລະ ພະໂພທິສັດທີ່ສັ່ງສົມບຸນຍາທິການຫຼາຍ ໄດ້ເປັນພະພຸດທະເຈົ້າຂຶ້ນມານະ. ເອົາລະ ກັບມາສູ່ທີ່ອາດຕະມາໄດ້ຍົກຄາຖາໃນເບື້ອງຕົ້ນ ວັນນີ້ກໍຈະມາເຕືອນສະຕິຕົນເອງແດ່ ແລ້ວກໍຈະມາເຕືອນສະຕິເຮົາທັງຫຼາຍ. ເມື່ອວັນເວລາຜ່ານໄປ ຄວາມຮູ້ສຶກບາງຄັ້ງບາງຄາວເໝືອນກໍຈະແປັບດຽວ ແປັບດຽວເລີຍເນາະ ໃນຖານະທີ່ເຮັດໜັງສື ສອນໜັງສື ຄົ້ນໜັງສື ອະທິບາຍຂະຫຍາຍຄວາມ ຮຽນຮູ້ສຶກສາຮຽນ ອ່ານຈັ່ງໃດກໍຮູ້ສຶກວ່າບໍ່ມີຄຳວ່າພໍ ທຳມະພະພຸດທະເຈົ້ານີ້ນະ ຈົນກວ່າເຮົາຈະໄດ້ບັນລຸທຳນັ້ນແຫຼະນະ ຈຶ່ງຈະຄິດວ່າພຽງພໍ ຢູ່ຈົບພົມມະຈັນນະ. ຈົບພົມມະຈັນແທ້ໆກໍຄືພະອະລະຫັນນັ້ນແຫຼະນະ. ກໍຕາບນັ້ນສະແດງວ່າກໍຍັງບໍ່ພຽງພໍໃນການທີ່ເຮົາຈະສະສົມບຸນກຸສົນ. ເພາະສະນັ້ນເຮົາກໍຕາຍເກີດຕາຍເກີດໃນໂລກນີ້ນະ ນັບບໍ່ຖ້ວນ. ກໍຈະໄດ້ປະລິວິຕົກເສຍອົກຕົກໃຈເລີຍ ທ່ານທັງຫຼາຍ. ທຳມະດາວ່າສັງຂານທັງຫຼາຍ ເມື່ອເກີດຂຶ້ນແລ້ວກໍຕ້ອງເສື່ອມໄປ ແລະ ດັບໄປເປັນທຳມະດາ. ອະນິດຈາ ວັດຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປັດຈິດຕະວາ ນິລຸດຊັນຕິ ເຕສັງ ວູປະສະໂມ ສຸໂຂ. ພະສາສະດາໄດ້ກ່າວໄວ້ວ່າ ສັງຂານທັງຫຼາຍບໍ່ທ່ຽງ ເກີດຂຶ້ນແລ້ວມີຄວາມເສື່ອມໄປ. ວະຍະທຳມາສັງຂາລາ ມັນເສື່ອມໄປຕາມລຳດັບຈາກປະຖົມມະໄວ ເປັນມັດຊິມະໄວ. ປະຖົມມະໄວນີ້ຕັ້ງແຕ່ອາຍຸ 1 ປີຈົນຮອດ 25 ປີປະມານ. ມັດຊິມະໄວຕັ້ງແຕ່ 25 ປີຈົນຮອດ 50 ປີ ຫຼື 55. ຈາກປະຖົມມະໄວ ໄວເດັກນ້ອຍ ເກີດມາກໍບໍ່ຄິດວ່າຊິເປັນໜຸ່ມເປັນສາວ, ຕໍ່ມາກໍເປັນໜຸ່ມເປັນສາວ, ກໍເປັນໄວກາງຄົນ. ນະ. ຫຼັງຈາກໄວກາງຄົນພົ້ນໄປກໍເປັນໄວແກ່ ເອີ້ນວ່າປັດຊິມະໄວ ປັດຊິມະໄວ. ນີ້ກໍຈະມີຄວາມເສື່ອມໄປຕາມລຳດັບ ຕາມລຳດັບນະ. ບໍ່ມີໃຜຕັ້ງກົດເກນນີ້ຂຶ້ນມາ. ທຸກສັບພະສິ່ງທີ່ມີຊີວິດ ແມ້ກະທັ່ງສິ່ງທີ່ບໍ່ມີຊີວິດ ກໍຍັງຈະຕົກຢູ່ໃນກົດອັນນີ້. ນີ້ເອີ້ນວ່າກົດໄຕລັກ. ອຸປັດຈິດຕະວາ ນິລຸດຊັນຕິ ເມື່ອມັນເກີດມາແລ້ວກໍຕ້ອງດັບໄປ. ເຕສັງ ວຸປະສະໂມ ສຸໂຂ ການທີ່ຈະເຂົ້າໄປສະຫງົບລະງັບສັງຂານທັງຫຼາຍເຫຼົ່ານັ້ນ ບໍ່ວ່າຈະເປັນກາຍະສັງຂານ, ວະຈີສັງຂານ, ມະໂນສັງຂານ, ພິສັງຂານ, ອະປຸນຍາພິສັງຂານ, ອະເນນຊາພິສັງຂານ ກະເປັນສຸກຢ່າງຍິ່ງ. ປັດຈຸບັນນີ້ເຮົາກະຖືກສັງຂານປຸງແຕ່ງໄປເລື້ອຍໆນະ, ປຸງແຕ່ງໄປເລື້ອຍໆ ກະກໍ່ໃຫ້ເກີດ ບາງທີກະປຸງແຕ່ງເປັນບຸນ. ໃນປັດຈຸບັນນີ້ກໍປຸງແຕ່ງເປັນບຸນນະ, ເຮັດໃຫ້ເຮົານີ້ມາເຮັດບຸນ ກໍປຸງແຕ່ງ. ບາງທີເຮົາໄປເຮັດບາບ ມັນກໍປຸງແຕ່ງເຮັດໃຫ້ເຮົາເຮັດບາບ. ເມື່ອມີຄວາມປຸງແຕ່ງນະ ເພາະອຳນາດຂອງສັງຂານນີ້ ກໍເລີຍກໍ່ໃຫ້ເກີດກຳ ເປັນເຫດໃຫ້ທຳກຳ, ກຳກໍເປັນເຫດໃຫ້ສົ່ງຜົນເປັນວິບາກເນາະ. ເພາະສະນັ້ນກະສັງຂານກໍເປັນທັງບຸນທັງບາບນັ້ນແຫຼະນະ, ແຕ່ເບື້ອງຕົ້ນກະອາໄສກິເລດແຫຼະຈຸດປະກາຍ ເຮັດໃຫ້ເຮົານີ້ ແມ່ນກະທັ່ງໃຫ້ເຮົານີ້ມາເຮັດບຸນ ກໍຄືມີຄວາມຢາກໄດ້ບຸນນີ້. ເພາະສະນັ້ນເນາະ ກະຊີວິດຊີວາຂອງເຮົາເກີດມານະ ຖ້າເກີດວ່າເຮົາບໍ່ຮຽນຮູ້ທຳມະສັດຈະຄວາມຈິງ ກໍຈະເປັນເຫດໃຫ້ໂສກເສົ້າເສຍໃຈ ເມື່ອສິ່ງໃດສິ່ງໜຶ່ງມີຄວາມເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປ ເປັນທຳມະດາ ເປັນທຳມະດາ. ມະລະນະທຳໂມຫິ ມະລະນັງອະນາຕິໂຕ. ເຮົາມີຄວາມຕາຍເປັນທຳມະດາ ຈະລ່ວງພົ້ນຄວາມຕາຍໄປບໍ່ໄດ້. ທຳມະສິ່ງນີ້ເຮົາກໍໄດ້ເຫັນມາ ໄດ້ຍິນມາຫຼາຍເທື່ອແລ້ວ, ແຕ່ເຮົາໄດ້ພິຈາລະນາທຸກເທື່ອຫຼືບໍ່ ອີກເລື່ອງໜຶ່ງ. ເຮົາໄດ້ພິຈາລະນາທຸກເທື່ອຫຼືບໍ່? ນີ້ເອີ້ນວ່າເປັນທຳມະທີ່ຄວນພິຈາລະນາເນືອງໆ, ເອີ້ນວ່າອະພິນຫະປັດຈະເວກຂະນະ, ເປັນທຳທີ່ຄວນພິຈາລະນາເນືອງໆ. ໜຶ່ງໃນນັ້ນຄືຄວາມຕາຍນະ. ເປັນຫຍັງຈຶ່ງຕ້ອງລະນຶກເຖິງຄວາມຕາຍ? ເພາະຈະເຮັດໃຫ້ເຮົານີ້ໃຊ້ຊີວິດຢ່າງເປັນຜູ້ທີ່ບໍ່ປະໝາດ ແລະ ເວລາເຮົາຕາຍກໍດີ ຫຼື ບຸກຄົນອື່ນຕາຍກໍດີ, ເຮົາກໍຈະເປັນຜູ້ທີ່ບໍ່ເສຍອົກຕົກໃຈ ໂສກເສົ້າເສຍໃຈ ອາໄລອາວອນ ຮ້ອງໄຫ້ນ້ຳຕາໄຫຼນະ. ແລ້ວກໍປະໂຫຍດອັນໜຶ່ງຂອງການລະນຶກເຖິງຄວາມຕາຍ ກໍເປັນເຫດໃຫ້ເຮົານີ້ຮັກແພງເຊິ່ງກັນ ສະໝັກສະໝານສາມັກຄີ ບໍ່ໄປໂກດ ບໍ່ໄປກຽດ. ຈັກຊິໄປກຽດເຮັດຫຍັງນໍ ໃນເມື່ອທຸກຄົນກໍຈະຕ້ອງຕາຍໄປໝົດແລ້ວ. ຈັກຊິໄປໂກດໄປກຽດເຮັດຫຍັງ ໃນເມື່ອມັນກໍຕາຍເບິດເນາະ, ຈັກໜ່ອຍເຮົາກໍຕາຍໄປແລ້ວເນາະ. ມີແຕ່ວ່າຖ້າຫາກວ່າຜິດພາດແລ້ວກໍມີສະຕິທັນທີ ໃຫ້ອະໄພເຊິ່ງກັນແລະກັນ. ຖ້າຈະເວົ້າເລື່ອງຄວາມຕາຍນີ້ ກໍຈະຂໍຍົກນິທານເລື່ອງໜຶ່ງມາເວົ້າສູ່ຟັງ. ເລື່ອງນີ້ກໍເປັນເລື່ອງລາວທີ່ເກີດຂຶ້ນໃນສະໄໝພຸດທະການນັ້ນແຫຼະນະ. ໃນພຸດທະເຈົ້າປະທັບຢູ່ທີ່ວັດພະເຊຕະວັນ. ມີມື້ໜຶ່ງພະພຸດທະເຈົ້າກໍໄດ້ປາລົບເລື່ອງຂອງກຸດຸມພີຜູ້ໜຶ່ງ. ກຸດຸມພີນີ້ກໍຖືວ່າລວຍເຕີບເລີຍເນາະ ນະ. ເປັນຜູ້ທີ່ເມຍກໍຕາຍໄປ ລູກຕາຍໄປ ບັດນີ້ກໍໂສກເສົ້າເສຍໃຈຫຼາຍ ເຖິງສິ່ງທີ່ມັນຈາກໄປ. ພະພຸດທະເຈົ້າກໍເລີຍສະເດັດໄປ ກໍເລີຍຖາມວ່າ ທ່ານຜູ້ມີອາຍຸ ເຈົ້ານີ້ເປັນຈັ່ງໃດ ໂສກເສົ້າເສຍໃຈຫຼາຍບໍ່ກັບຜູ້ທີ່ຈາກໄປ? ໂດຍ ຂ້ານ້ອຍກໍໂສກເສົ້າເສຍໃຈຫຼາຍ ຕັ້ງແຕ່ລູກຊາຍຕາຍໄປແລ້ວ ຂ້ານ້ອຍກໍຍັງໂສກເສົ້າເສຍໃຈ ປະລິວິຕົກທຸກ ເປັນທຸກຂະເວທະນາ ຈົນມາຮອດປັດຈຸບັນນີ້ ກໍຍັງບໍ່ເສື່ອມຄາຍນະ ຍັງບໍ່ເສື່ອມຄາຍກັບຄົນທີ່ຕາຍໄປແລ້ວ. ພະພຸດທະເຈົ້າກໍເລີຍສະແດງທຳແກ່ອຸບາສົກນັ້ນວ່າ ທຳມະດາວ່າບຸກຄົນທີ່ ທຳມະດາວ່າສັງຂານທັງຫຼາຍເກີດຂຶ້ນ ມັນມີສິ່ງໃດກໍຕາມທີ່ມີຄວາມແຕກສະຫຼາຍເປັນທຳມະດາ ກໍຍ່ອມມີການແຕກສະຫຼາຍເປັນທຳມະດາ. ສິ່ງໃດມີຄວາມພິນາດ ກໍຍ່ອມຈະມີຄວາມພິນາດ. ໝາຍຄວາມວ່າທຸກສິ່ງທີ່ມັນຕົກຢູ່ໃນຄວາມແຕກທຳລາຍ, ຕົກຢູ່ໃນຄວາມພິນາດ, ມັນກໍຈະຕ້ອງເປັນຢ່າງນັ້ນ. ມັນຈະຊ້າຫຼືໄວ ອີກເລື່ອງໜຶ່ງ. ເພາະສະນັ້ນ ກຸດຸມພີເອີຍ ອຸບາສົກ, ເຫດໃດເຈົ້າຈຶ່ງບໍ່ປົງບໍ່ວາງໃຈບໍ່ໄດ້ໃນເລື່ອງນີ້ນະ ທັງທີ່ຄວາມເປັນຈິງມັນເປັນຢ່າງນັ້ນ? ໝາຍຄວາມວ່າສິ່ງທີ່ມີຄວາມແຕກທຳລາຍ ແລະກະພິນາດໄປໃນໂລກນີ້ນະ ມັນບໍ່ໄດ້ຂຶ້ນກັບບຸກຄົນໃດບຸກຄົນໜຶ່ງ, ມັນກໍບໍ່ໄດ້ຂຶ້ນກັບໝູ່ບ້ານໃດໝູ່ບ້ານໜຶ່ງ, ແຕ່ຫາກເປັນທຸກໝູ່ບ້ານ, ເປັນທຸກເຮືອນ, ເປັນທຸກຄົນ. ທຸກຄົນທີ່ເກີດມາໃນໂລກນີ້ກະລ້ວນບ່າຍໜ້າໄປສູ່ຄວາມຕາຍທັງໝົດທັງມວນເລີຍ. ແລະເມື່ອເປັນຈັ່ງຊັ້ນ ເຫດໃດເຈົ້າຈຶ່ງຈະໂສກເສົ້າເສຍໃຈ? ບໍ່ມີປະໂຫຍດຫຍັງເລີຍນະ. ບຸກຄົນທີ່ຮ້ອງໄຫ້ເສຍໃຈກັບສິ່ງທີ່ຈາກໄປແລ້ວ, ບໍ່ສາມາດບັງຄັບບັນຊາ, ບໍ່ໄດ້ຢູ່ໃນອຳນາດ, ຖືວ່າເປັນບຸກຄົນທີ່ບໍ່ສະຫຼາດກໍແລ້ວກັນນະ, ເປັນບຸກຄົນທີ່ບໍ່ສະຫຼາດ. ພະພຸດທະເຈົ້າກໍເລີຍເວົ້າຄ່າວໆວ່າ ເໝືອນບັນດິດໃນເກົ່າກ່ອນ, ລູກຊາຍໄດ້ຕາຍໄປ, ລູກຊາຍໄດ້ຈາກໄປ. ແຕ່ບັນດິດນັ້ນ, ບັນດິດທັງຫຼາຍໃນເກົ່າກ່ອນນັ້ນ ກັບບໍ່ມີຄຳວ່າເສົ້າໂສກ, ເພາະມີຄວາມເຂົ້າໃຈຖືກວ່າ ທຸກສັບພະສິ່ງທີ່ເກີດມາໃນໂລກນີ້ແລ້ວ ລ້ວນແຕ່ຕົກຢູ່ໃນສິ່ງທີ່ເອີ້ນວ່າແຕກສະຫຼາຍໄປ ຫຼື ພິນາດໄປເປັນທຳມະດາ. ເມື່ອຮູ້ວ່າສັດຈະທຳນີ້ມັນເປັນທຳມະດາຢ່າງນີ້, ເຫດໃດເຮົາທັງຫຼາຍຈຶ່ງຈະເສົ້າໂສກເສຍໃຈ? ບັນດິດທັງຫຼາຍໃນເກົ່າກ່ອນນັ້ນຈຶ່ງບໍ່ມີຄວາມໂສກເສົ້າເສຍໃຈ, ເຂົ້າໃຈແຈ່ມແຈ້ງຄະຕິຂອງຄົນຂອງສັດທັງຫຼາຍ, ແຕ່ລະຄົນ, ແຕ່ລະຈຳພວກ, ແຕ່ລະຕົນ ມີຄະຕິເປັນຂອງຕົນເອງ. ເຂົາມາຈັ່ງໃດເຂົາກໍໄປຈັ່ງຊັ້ນ, ມາຈັ່ງໃດກໍໄປຈັ່ງຊັ້ນ. ຕອນມາກໍບໍ່ໄດ້ອະນຸຍາດໃຫ້ເຂົາມາ, ຕອນໄປກໍບໍ່ໄດ້ອະນຸຍາດໃຫ້ເຂົາໄປອີກນະ. ເປັນຢ່າງນີ້. ກຸດຸມພີນີ້ກໍເລີຍເກີດຄວາມສົງໄສສົນໃຈ. ໂອ້ ບັນດິດໃນການກ່ອນ, ບູຮານບັນດິດເປັນຈັ່ງໃດນໍ? ຜູ້ໃດນໍ? ກໍເລີຍອາລາທະນາໃຫ້ພຸດທະເຈົ້າເທດສະໜາຂຶ້ນມາ, ຍົກຊາດົກເລື່ອງລາວໃນອະດີດຕະການຜ່ານມາແລ້ວຫຼາຍກັບຫຼາຍກັນ ເປັນຈັ່ງໃດນໍ? ຂ້ານ້ອຍ ນິມົນຂ້ານ້ອຍ, ນິມົນເວົ້າສູ່ຟັງ, ເວົ້າພາສາເຮົານີ້. ພຸດທະເຈົ້າກໍເລີຍກ່າວຍົກເລື່ອງລາວຂຶ້ນມາໃນອະດີດຕະການຜ່ານມາແລ້ວຫຼາຍປີ. ໃນຍຸກນັ້ນນະ ພະເຈົ້າພົມມະທັດຄອງເມືອງພາຣານະສີ ມີພາມຜູ້ໜຶ່ງ ມີພະໂພທິສັດເກີດໃນຕະກູນພາມ ທີ່ມີເຮືອນຢູ່ໃກ້ໆກັບປະຕູພະນະຄອນພາຣານະສີນະ. ພາມຜູ້ນີ້ເປັນຫົວໜ້າຄອບຄົວ, ເປັນຫົວໜ້າຄົນ, ຫົວໜ້າບໍລິສັດ, ເປັນຜູ້ນຳໜ້າພາທາງຄົນທັງຫຼາຍ, ໃຫ້ສະຕິ, ໃຫ້ປັນຍາແກ່ຄົນທັງຫຼາຍ. ໃນຄອບຄົວຂອງພາມນີ້ກໍມີໜຶ່ງພາມນະ, ສອງເມຍ, ສາມລູກຊາຍ, ສີ່ລູກຍິງ, ຫ້າລູກໃພ້, ຫົກທາດຮັບໃຊ້. ທີນີ້ນະ ກະເຕີບໃຫຍ່ ໃຫຍ່ກ້າໜ້າບານເນາະ, ກະລູກຊາຍກໍໄດ້ແຕ່ງງານໄປແລ້ວນະ, ແລ້ວກໍໄດ້ເຮັດໄຮ່ໄຖນາ. ອາຊີບຂອງພາມນີ້ກໍຄືກະສິກຳ, ປູກເຂົ້າ ປູກເຜືອກ ປູກມັນ ປູກອີ່ຫຍັງກໍວ່າໄປ, ປູກສາລີ ປູກຫຍັງກໍວ່າໄປແຫຼະນະ, ແລະກະຂາຍກໍດີ ກິນກໍດີ, ແລ້ວກໍໄດ້ເງິນໄດ້ຄຳ ແລ້ວກໍມີຊັບສົມບັດພັດສະຖານພໍຢູ່ພໍກິນນະ. ກໍຖືວ່າເປັນພາມ ຫຼືຕະກູນພາມນີ້ກໍຖືວ່າຄ່ອນຂ້າງທີ່ຈະມີຊັບສົມບັດຫຼາຍເຕີບ ແລ້ວກໍເປັນຜູ້ມີສັດທາ. ທຸກວັນພາມກໍຈະໃຫ້ໂອວາດໃຫ້ແກ່ລູກໆທັງຫຼາຍ ແລ້ວກໍໃຫ້ເມຍ ໃຫ້ສະໃພ້ ລູກໃພ້ ແລ້ວກໍໃຫ້ທາສີທັງຫຼາຍ. ສະເໝືອນເຮົາ ນະ ປັດຈຸບັນນີ້ແຫຼະນະ ມີການຟັງເທດຟັງທຳແທບທຸກວັນ. ພາມນີ້ກໍໃຫ້ທຳມະທຸກວັນຄືກັນ, ເພາະລະດັບພະໂພທິສັດກໍຈະເປັນຜູ້ທີ່ມີສະຕິມີປັນຍາຫຼາຍ. ທີນີ້ພາມນີ້ກໍໃຫ້ໂອວາດຈັ່ງຊີ້ຢູ່ເປັນປະຈຳ, ທ່ານທັງຫຼາຍຈົ່ງຢ່າໄດ້ປະໝາດ, ຊີວິດຂອງສັດທັງຫຼາຍມີຄວາມແຕກທຳລາຍເປັນທຳມະດາ, ບໍ່ທ່ຽງ ເປັນທຸກ ເປັນອະນັດຕາ, ເກີດຂຶ້ນບໍ່ດົນບໍ່ນານ, ແລະຢ່າຄິດນະວ່າເຮົາຊິຢູ່ໃນໂລກນີ້ຕະຫຼອດໄປນະ. ທຸກຄົນກໍບໍ່ສາມາດທີ່ຈະຮູ້ນິມິດໝາຍລ່ວງໜ້າ, ໜຶ່ງ ຊີວິດທີ່ເຫຼືອຍັງເຫຼືອເທົ່າໃດບໍ່ຮູ້, ຈະຕາຍດ້ວຍໂລກອີ່ຫຍັງກໍບໍ່ຮູ້ ຈະຕາຍເວລາໃດກໍບໍ່ຮູ້ ສະຖານທີ່ໃດຕາຍບໍ່ຮູ້ ຕາຍໄປແລ້ວຈະໄປເກີດເປັນອີ່ຫຍັງອີກກໍບໍ່ຮູ້ ບໍ່ມີນິມິດ ບໍ່ມີເຄື່ອງໝາຍ. ນັ້ນຈຶ່ງເປັນເຫດຜົນທີ່ເຮົາເກີດມາບໍ່ຄວນປະໝາດ. ແລ້ວກໍນອກຈາກນັ້ນ ທ່ານທັງຫຼາຍຢ່າລືມຮັກສາສິນ ແລ້ວກໍກະທຳອຸໂບສົດ. ເປັນຫຍັງຈຶ່ງບອກວ່າຮັກສາສິນແລ້ວຍັງບໍ່ພໍ? ເພາະອຸໂບສົດທະສິນກັບສິນແປດມັນກໍຈະແຕກຕ່າງກັນ. ອຸໂບສົດນີ້ກໍສາມາດທີ່ຈະຮັກສາເປັນມື້ໜຶ່ງຄືນໜຶ່ງ ເປັນວັນໆ ເລືອກວັນ ເລືອກວັນເລືອກຍາມ ບໍ່ຈະເປັນ 5 ຄ່ຳ 8 ຄ່ຳ 15 ຄ່ຳ ເປັນຕົ້ນນະ. ແຕ່ວ່າກໍຕ້ອງກະທຳບໍ່ໃຫ້ຂາດ ບໍ່ໃຫ້ທະລຸ ບໍ່ໃຫ້ດ່າງ ບໍ່ໃຫ້ລາຍ ຕະຫຼອດມື້ໜຶ່ງຄືນໜຶ່ງ. ແຕ່ສິນ 5 ສິນ 8 ສິນ 10 ສິນ 227 ທົ່ວໄປນະ ກໍສາມາດທີ່ຈະຮັກສາໄດ້ເປັນປະຈຳ ຫຼືເອີ້ນວ່ານິດຈະສິນນະ ນິດຈະສິນ ຮັກສາໄດ້ທຸກວັນນະ. ແລ້ວກໍທ່ານທັງຫຼາຍຢ່າໄດ້ປະໝາດ ຈົ່ງຈະເລີນມໍລະນານຸສະຕິ ການນຶກເຖິງຄວາມຕາຍ ກໍຈະເປັນເຫດໃຫ້ເຮົານີ້ບໍ່ຢ້ານຕາຍ ແລະ ເມື່ອມີຄົນຕາຍກໍບໍ່ໂສກເສົ້າເສຍໃຈນະ. ພາມກໍໄດ້ໃຫ້ໂອວາດຢູ່ຈັ່ງຊີ້ເປັນປະຈຳ ເປັນປະຈຳ ລ່ວງວັນຜ່ານໄປຫຼາຍມື້ຫຼາຍເວັນ ວັນໜຶ່ງ ກໍມາຮອດລະດູນັ້ນ ແລ້ວກໍເປັນລະດູຝົນ ພາມກັບລູກຊາຍກໍໄດ້ໄປໄຖນາແຕ່ເຊົ້າໆ ກໍເປັນກິດຈະວັດປົກກະຕິເຊັ່ນເຄີຍ. ແຕ່ມາຮອດມື້ນັ້ນ ໃນຂະນະທີ່ພໍ່ພາມກໍໄດ້ໄຖນາ ລູກຊາຍຂອງເພິ່ນນີ້ກໍເກັບຂີ້ເຫຍື້ອ ກວາດຂີ້ເຫຍື້ອຕາມໄຮ່ຕາມນານັ້ນແຫຼະນະ ຕາມຄັນແທນາ ແລ້ວກໍໄປຫຸບໄປກອງໄປຈູດຢູ່ໃກ້ໆຈອມປວກ. ບັງເອີນວ່າຈອມປວກນັ້ນ ແລ້ວກໍມີອະສໍລະພິດ ມີງູພິດຢູ່ນັ້ນ. ອະສໍລະພິດນີ້ໝາຍເຖິງງູທັງໝົດນັ້ນແຫຼະນະ ທີ່ມີພິດ ທີ່ມີພິດ. ເພິ່ນກໍບໍ່ໄດ້ກ່າວວ່າເປັນງູເຫົ່າບໍ ຫຼືວ່າງູອີ່ຫຍັງກໍບໍ່ຈັກແຫຼະ. ບາດນີ້ກໍລູກພະໂພທິສັດນີ້ນະ ລາວກໍກອງຂີ້ເຫຍື້ອບັກຫຼາຍໆ ຂີ້ເຫຍື້ອບັກຫຼາຍໆ ແລ້ວກໍຈູດ ຈູດແລ້ວກໍຄວັນນັ້ນມັນກໍເລີຍເຂົ້າໄປໃນຈອມປວກ. ອະສໍລະພິດງູທີ່ຢູ່ນັ້ນນີ້ກໍເລີຍ ບະ ແມ່ນຜູ້ໃດວະ? ແມ່ນຜູ້ໃດມາຈູດຄວັນເຂົ້າໄປໃນດັງເຮົານີ້ ເຂົ້າໄປໃນດັງເພິ່ນ ໂຫດຮ້າຍ ເກີດຄວາມໂກດຂຶ້ນມາ ແລ້ວກໍເລີຍອອກຈາກຈອມປວກ ຫຼຽວເບິ່ງ ອ້າວ ແລ້ວບຸກຄົນນີ້ບໍ ເປັນນຳໝໍນີ້ແຫຼະນະ ທີ່ຈູດຂີ້ເຫຍື້ອນີ້ ເຮັດໃຫ້ຄວັນນີ້ເຂົ້າໄປໃນຈອມປວກ ແລ້ວກໍເຂົ້າໄປໃນຮູດັງຂອງເຮົາ ເຮັດໃຫ້ ໂອ້ຍ ຫາຍໃຈບໍ່ສະດວກ. ເບິ່ງເດີ ຊັ້ນຊິຈັດການ ມັນກໍເລືອໄປກັດທັນທີ ກັດປຶບ ກໍປາກົດວ່າສະຫຼົບເລີຍ ແລ້ວກໍຄ່ອຍໆລົ້ມລົງ ຄວັນນະ. ພາມ ຫຼືວ່າພະໂພທິສັດ ໃນຂະນະທີ່ໄຖນາຢູ່ນັ້ນ ແລ້ວກໍເລືອກຕາຫຼຽວໄປເບິ່ງ ໂອ້ ລູກເຮົາລົ້ມຕາຍແລ້ວຕົວະຫັ້ນ ລູກເຮົາຕາຍແລ້ວ ສະແດງວ່າຕ້ອງມີເຫດ. ລາວກໍເລີຍຢຸດໄຖນາ ແລ້ວກໍເລີຍໄປເບິ່ງ ແລ່ນໄປເບິ່ງ ໂອ້ ສັງເກດເບິ່ງ ອໍ ຖືກງູກັດເນາະ ເບິ່ງຂາຖືກງູກັດ. ດ້ວຍເຫດທີ່ພາມໄດ້ຈະເລີນມໍລະນານຸສະຕິ ຕັ້ງແຕ່ເກີດມາ ຈົນເຖົ້າຈົນແກ່ ຈົນມີລູກມີເຕົ້ານະ ເຫັນປາກົດຕະການຈັ່ງຊັ້ນ ແລ້ວກໍເລີຍມໍລະນານຸສະຕິມາເລີຍ. ໂອ້ ໄດ້ສະຕິໄດ້ປັນຍາ ພິຈາລະນາທຳມະແຫ່ງຄວາມສັງເວດ ແຕ່ບໍ່ຮ້ອງບໍ່ໄຫ້ອີ່ຫຍັງເລີຍ ບໍ່ມີປະລິວິຕົກແມ້ນໜ້ອຍດຽວ ເຫື່ອຕົກຢາງອອກບໍ່ມີ ທຳມະດາ ທຳມະດາ ຊື່ໆ. ກໍເລີຍອຸ້ມລູກ ແລ້ວກໍເອົາໄປໄວ້ຮົ່ມໄມ້ຕົ້ນໜຶ່ງນະ ແລ້ວກໍພັນໄວ້ ເອົາຜ້າພັນໄວ້. ທຳມະດາເນາະລູກເອີຍ ຕອນເຈົ້າມາຈາກປະໂລກນີ້ນະ ຕອນເຈົ້າມາຈາກໂລກອື່ນ ພໍ່ກໍບໍ່ໄດ້ເຊີນເຈົ້າມານະ ບໍ່ໄດ້ເຊີນ. ຕອນເຈົ້າໄປກໍບໍ່ໄດ້ອະນຸຍາດໃຫ້ໄປອີກນະ ບໍ່ໄດ້ອະນຸຍາດ. ສິ່ງທັງຫຼາຍມັນກໍມີເຫດມີປັດໄຈ ທຸກຄົນກໍມີຄະຕິຂອງໃຜຂອງມັນເນາະ. ສັດທັງຫຼາຍເກີດຂຶ້ນຕັ້ງຢູ່ດັບໄປ ແມ່ນກະທັ່ງເຮົານະ ສັດທັງຫຼາຍມີກຳເປັນຂອງຕົນເອງເນາະ. ບາງທີກະ ງູພິດກັບລູກເຮົານີ້ອາດຈະມີກຳຕໍ່ກັນກໍໄດ້ ຜູ້ໃດຊິໄປຮູ້ນະ. ເມື່ອມັນໄດ້ເຫດໄດ້ປັດໄຈ ມັນກໍຍ່ອມໃຫ້ຜົນຢ່າງນີ້ແຫຼະ. ສະບາຍ ສະບາຍ ບໍ່ເປັນຫຍັງ ເພາະເຂົ້າໃຈ ເຂົ້າໃຈແຈ່ມແຈ້ງໃນຫຼັກທຳນະ. ພາມນີ້ຈະບໍ່ເສຍອົກຕົກໃຈຫຍັງເລີຍນະ. ເປັນທຳມະດາ ເປັນທຳມະດາຂອງສັດທັງຫຼາຍທີ່ເກີດມາ ສິ່ງໃດທີ່ມີການຕົກຢູ່ໃນສະພາວະທີ່ເອີ້ນວ່າແຕກສະຫຼາຍໄປ ແລະ ພິນາດໄປ ຍ່ອມຈະຕ້ອງເປັນຢ່າງນັ້ນ ເປັນທຳມະດາ. ພາມລາວກໍເລີຍໄປໄຖນາຕໍ່ ລາວກໍໄຖນາໄປ ເຫັນບຸລຸດຜູ້ໜຶ່ງກຳລັງຊິຍ່າງກັບເຮືອນ ລາວກໍເລີຍເອີ້ນວ່າ ອັນ ທ່ານ ຈັ່ງຊີ້ນະ ມາພີ້ກ່ອນ ຢຸດກ່ອນ ຢຸດກ່ອນ. ຊິໄປໃສນັ້ນນະ? ໄປກັບເຮືອນແມ່ນບໍ່? ແມ່ນ ຊິກັບເຮືອນລະນະ. ຈັ່ງຊີ້ເດີ ຝາກຄວາມແດ່ ມື້ນີ້ຫັ້ນບອກໃຫ້ພາມມະນີຫັ້ນ ບອກໃຫ້ເມຍເພິ່ນເນາະ ຢ່າໄດ້ຕຽມເຂົ້າເຜື່ອຄົນສອງຄົນເດີ ຕຽມໄວ້ແຕ່ຄົນຄົນດຽວພໍກໍໄດ້ ພໍລະ. ມື້ນີ້ຫັ້ນບໍ່ຕ້ອງຕຽມກັບໃຫ້ຄົນສອງຄົນ. ປົກກະຕິທຸກວັນຈະເປັນນາງພາມມະນີ ຫຼື ຄົນຮັບໃຊ້ ເຂົາຈະຕ້ອງຕຽມເຂົ້ານ້ຳຊຳປາໄປໃຫ້ສອງຄົນກິນນະ. ສ່ວນມື້ນີ້ຫັ້ນໃຫ້ຕຽມແຄ່ຄົນດຽວພໍ. ໂດຍ ໄດ້ ໄດ້ ໄດ້. ຢ່າລືມໄປແວ່ເຮືອນ ອັນນ່າ ຂ້າພະເຈົ້າເດີ ຊີ້ນະ. ຢ່າລືມໄປແວ່ເຮືອນຂ້ອຍເດີ. ໄດ້. ບຸລຸດຜູ້ນີ້ກໍເລີຍກັບໄປ ພໍ່ອອກຜູ້ນີ້ນະ ກັບໄປ ແລ້ວກໍໄປແວ່ເຮືອນເພິ່ນເນາະ ກໍເລີຍໄປບອກໃຫ້ພາມມະນີຢູ່ເຮືອນນະ ຢູ່ເຮືອນພາມນັ້ນວ່າ ແມ່ອອກເອີຍ ມື້ນີ້ຫັ້ນເຈົ້າບໍ່ຕ້ອງເຮັດເຂົ້ານ້ຳຊຳປາອາຫານໄປເຜື່ອຄົນສອງຄົນເດີ. ໂດຍ ຊັ້ນນະ. ດຽວຂໍຖາມແດ່ວ່າ ແມ່ນຜູ້ໃດບອກເຈົ້າ? ອັນພາມລາວໄຖນາຢູ່ພຸ້ນນະ ລາວບອກ. ພໍ່ພາມຢູ່ພຸ້ນ ຝາກຄວາມໄວ້. ໂອ້ ປາກົດວ່າພາມມະນີນີ້ນະ ຮູ້ທັນທີເລີຍວ່າ ໂອ້ ສະແດງວ່າຕ້ອງມີອັນເປັນໄປ ອາດຈະຕາຍອີ່ຫຍັງກໍໄດ້ນະ ລູກເຮົານີ້ນະ ອາດຈະຕາຍແລ້ວ. ພາມພ້ອມ ເມຍພາມ ນາງພາມມະນີ ພ້ອມດ້ວຍລູກຜູ້ຍິງ ພ້ອມດ້ວຍລູກໃພ້ ພ້ອມດ້ວຍທາສີຜູ້ຮັບໃຊ້ ສີ່ຄົນນີ້ ກໍປາກົດວ່າໄປນຳກັນ ໄປພ້ອມກັນເລີຍ ເປັນອັນວ່າເໝືອນວ່າຈະຮູ້ເຫດເລືອນລາງຫຍັງຕ່າງໆ ເຫດລາງໆ ແລ້ວກໍປາກົດວ່ານຸ່ງຂາວແບບແມ່ຂາວນັ້ນແຫຼະ ແຕ່ງຊຸດຂາວ ແລ້ວກໍພ້ອມດ້ວຍດອກໄມ້ຂອງຫອມໄປ. ໂອ້ ທູບທຽນກໍເອົາໄປ. ພໍໄປຮອດປຶບ ຄົນທັງສີ່ຄົນນີ້ກໍບໍ່ເສົ້າໂສກເສຍໃຈເໝືອນກັນ ບໍ່ໄດ້ມີປະລິວິຕົກອີ່ຫຍັງສັກຈັກໜ້ອຍເລີຍ. ກໍໄປຮອດນາປຶບ ແລ້ວກໍເອົາເຂົ້າເອົານ້ຳໃຫ້ພາມກິນ ໃຫ້ພໍ່ເພິ່ນກິນ. ພໍພາມກິນແລ້ວ ແລ້ວກໍຄົນທັງສີ່ຄົນນີ້ກໍພາກັນຫາຟືນ ຫາຟືນເອົາມາກອງ ແລ້ວກໍເອົາລູກຊາຍຂຶ້ນໄປວາງຢູ່ເທິງເຊີງຕະກອນ ແລ້ວກໍເຜົາຈູດນີ້. ຄົນທັງສີ່ຄົນນີ້ກໍນັ່ງຢືນຢູ່ແຖວນັ້ນແຫຼະ ຈະເລີນມໍລະນານຸສະຕິ ພິຈາລະນາທຳມະ. ນີ້ຂອງແທ້ ນີ້ເກີດໃນຍຸກທີ່ບໍ່ມີພຸດທະສາສະໜາ. ເຂົາບໍ່ໄດ້ມາຟັງເທດຟັງທຳ ຟັງທຳມະຄືເຮົາຫຼາຍຄືຈັ່ງຊີ້. ເຂົາຍັງເຂົ້າໃຈແບບນັ້ນ. ເຂົາຍັງເຮັດຕາມປະເພນີ ພຸດທະປະເພນີຖືກຕ້ອງໂດຍສ່ວນດຽວ. ລຽບງ່າຍທີ່ສຸດ, ບໍ່ມີເລື່ອງລາວເອີກະເລີກ, ບໍ່ມີການຮ້ອງລຳທຳເພງ, ຫຼິ້ນໄພ້ຫຼິ້ນອີ່ຫຍັງຕ່າງໆ ຫຼືບໍ່ມີຄຳວ່າງັນ, ບໍ່ມີຫຍັງຫຍຸ້ງຍາກ, ບໍ່ມີຫຍັງຫຍຸ້ງຍາກເລີຍນະ. ນີ້ຄືຢາກໃຫ້ພຸດທະບໍລິສັດເຂົ້າໃຈໃນເລື່ອງທຳມະຊາດ ສະພາວະທຳແຫ່ງຄວາມເປັນຜູ້ທີ່ບໍ່ມີຊີວິດຢ່າງນີ້. ຄົນຕາຍໄປແລ້ວເອົາຫຍັງມາເຮັດປະໂຫຍດໄດ້ແດ່? ບໍ່ສາມາດເຮັດໄດ້ອີ່ຫຍັງແລ້ວ, ກໍມີແຕ່ຈະສົ່ງໄປຢ່າງນັ້ນ, ບໍ່ມີປະໂຫຍດແລ້ວ. ຟືນກໍຍັງສາມາດທີ່ຈະເອົາມາດັງໄຟ ຕົ້ມນ້ຳຕົ້ມທ່າ, ແຕ່ຄົນມີແຕ່ເຜົາລ້າໆ ແຖມຍັງເປືອງຟືນອີກນະ. ໃນຂະນະນັ້ນເອງ, ໃນຂະນະທີ່ເຜົາໄຟລຸກ ບັນລັງທ້າວສັກກະຮ້ອນ. ເຫດທີ່ຈະເຮັດໃຫ້ບັນລັງທ້າວສັກກະຮ້ອນ ໜຶ່ງ ກໍຈະມີຜູ້ປາດຖະໜາເປັນທ້າວສັກກະ ຮ້ອນທັນທີເລີຍ. ສອງ ກະອາຍຸຂອງທ້າວສັກກະອາດຈະໝົດໄປນະ ໃກ້ຊິໝົດໄປ. ປະການທີສາມນີ້ກໍຈະເປັນຜູ້ທີ່ອຳນາດຂອງຜູ້ມີສິນ ເຂົາເຫຼົ່ານີ້ນະ ເຂົາເຈົ້າຮັກສາສິນແປດ ສິນອຸໂບສົດຕະຫຼອດ ດ້ວຍຕັ້ງແຕ່ພະໂພທິສັດສັ່ງສອນບຸກຄົນສີ່ຄົນນີ້ຕັ້ງແຕ່ໃດມາ ບໍ່ວ່າຈະເປັນການໃຫ້ທານ ຮັກສາສິນ ແລ້ວກໍຈະເລີນມະລະນານຸສະຕິຫຼາຍປີເຕີບນະ ຈຶ່ງເປັນເຫດໃຫ້ ແຕ່ເພິ່ນບອກໃນນັ້ນວ່າ ສິນນັ້ນແຫຼະ ທັງສີ່ຄົນນີ້ເປັນຜູ້ມີສິນແບບ ໂອ້ ແບບມີສິນແຮງກ້າ. ທ້າວສັກກະເທວະລາດເຈົ້າກໍເລີຍກວດເບິ່ງສັດໂລກ ເອະ ມັນຮ້ອນເພາະເຫດອີ່ຫຍັງເນາະ? ກໍເລີຍໄປເຫັນຄົນທັງຫ້າຄົນນີ້ກຳລັງເຜົາຄົນຕາຍຢູ່. ເອົາແລ້ວ ແມ່ນຫຍັງຄືຮ້ອນ? ໂອ້ ຄົນເຫຼົ່ານີ້ມີສິນເວີຍ ໃຫ້ທານ ມີສິນ ແລ້ວກໍໃຫ້ຖືສິນອຸໂບສົດອີກນະ ແລະກໍເປັນບຸກຄົນທີ່ຈະເລີນມະລະນານຸສະຕິ. ແລະຄົນທີ່ຕາຍນີ້ແມ່ນໃຜ? ເປັນລູກຊາຍ. ແລະຄົນເຫຼົ່ານີ້ນີ້ບໍ່ສະແດງອາການເສຍອົກຕົກໃຈ ຮ້ອງໄຫ້ລຳພັນກັບຄົນທີ່ຕາຍໄປ. ໂອ້ ຄືເຮັດໄດ້ແທ້ນໍ? ມັນອັດສະຈັນເດ້ນີ້ນະ ບໍ່ແມ່ນຜູ້ໃດຊິໄປເຮັດໄດ້ງ່າຍໆນະ. ທ້າວສັກກະກໍເລີຍລົງມາເພື່ອທີ່ຈະທົດສອບທົດລອງອີກເທື່ອໜຶ່ງນະ. ລົງມາກໍໄປຮອດ ໄປເນລະມິດເປັນພາມເນາະ ຢູ່ປ່າໃກ້ໆນັ້ນແຫຼະນະ ແລ້ວກໍຍ່າງເຂົ້າມາ. ທ່ານທັງຫຼາຍກຳລັງເຮັດຫຍັງຢູ່? ເຜົາຄົນຂ້ານ້ອຍ ຊີ້ນະ ເຜົາຄົນ. ທ້າວສັກກະກໍເລີຍບອກວ່າ ແມ່ນບໍ່? ຖ້າແມ່ນເຜົາຄົນນີ້ເປັນຫຍັງຄື ພວກທ່ານທັງຫຼາຍຄືບໍ່ສະແດງກິລິຍາອາການໂສກເສົ້າເສຍໃຈ? ບໍ່ແມ່ນປີ້ງຊີ້ນບໍ່? ບໍ່ແມ່ນຈີ່ຊີ້ນ ຈີ່ດັງໄຟບໍ່? ຫຼືວ່າຈັ່ງໃດ? ບໍ່ ກໍບໍ່ເຊື່ອກໍມາເບິ່ງຕິລະ ນີ້ ຄົນເຜົາຄົນ ເຜົາຄົນ ຄົນຕາຍໄປແລ້ວກໍເລີຍເຜົາ. ແລ້ວຄົນນີ້ເປັນໃຜ? ເປັນຍາດຂອງພວກຂ້ານ້ອຍນີ້ແຫຼະນະ. ແມ່ນບໍ່? ທ້າວສັກກະວ່າ. ຖ້າແມ່ນເປັນຍາດນີ້ກໍຈະຕ້ອງມີອາການຮ້ອງໄຫ້ໂສກເສົ້າເສຍໃຈ. ອັນນີ້ເຫັນວ່າຄົງຊິບໍ່ແມ່ນຍາດຂອງພວກທ່ານຕິ? ຄົງຊິເປັນຄົນທີ່ເປັນຂ້າເສິກສັດຕູ ຫຼືເປັນຄົນມີເວນມີໄພຕໍ່ກັນຕິ ຈຶ່ງວ່າເສີຍໆ ຕາຍຊະກໍດີເນຍ. ເປັນຄົນທີ່ພວກທ່ານທັງຫຼາຍຄຽດ ບໍ່ມັກຊັງຕິ? ໂອ້ ຢ່າເວົ້າຈັ່ງຊັ້ນ ບໍ່ແມ່ນຈັ່ງຊັ້ນນະ. ພວກຂ້ານ້ອຍນີ້ນະ ຂ້ານ້ອຍນີ້ນະ ເພິ່ນນີ້ເປັນລູກຊາຍຂອງຂ້ານ້ອຍແທ້ໆ ເປັນລູກຊາຍກົກ ເປັນລູກຊາຍກົກແທ້ໆ. ທ້າວສັກກະກໍເລີຍຖາມອີກຕໍ່ໄປວ່າ ເອົາ ເປັນຫຍັງພາມ? ທຳມະດາວ່າລູກຊາຍກົກແທ້ໆຂອງທ່ານນີ້ ຄົນຜູ້ເປັນພໍ່ນີ້ກໍຕ້ອງໂສກເສົ້າເສຍໃຈ ສະແດງວ່າລູກຊາຍຜູ້ນີ້ນີ້ບໍ່ເປັນທີ່ຮັກແກ່ທ່ານບໍ? ບໍ່ແມ່ນ. ລູກຊາຍຂ້າພະເຈົ້ານີ້ນະ ເປັນຄົນທີ່ຮູ້ຈັກໜ້າທີ່ເຮັດວຽກງານທຳ ມີຂັນຕິ ໂສລັດຈາ ມີສິນມີທຳນະ ເປັນຄົນອ່ອນນ້ອມຖ່ອມຕົນ ເປັນຄົນເວົ້າຈາດີ ເປັນຄົນທີ່ເປັນຕາຮັກເປັນຕາແພງກໍນະ ເປັນຄົນທີ່ ໂອ້ ເປັນຕາ ອັນນັ້ນແຫຼະນະ. ແລະທ້າວສັກກະກໍເລີຍຖາມວ່າ ເອົາ ເປັນຫຍັງພາມຈຶ່ງບໍ່ໂສກເສົ້າເສຍໃຈ? ນີ້ນະ ລູກຂອງຂ້ານ້ອຍນີ້ກໍໄດ້ຕາຍໄປແລ້ວ ປະຖິ້ມຮ່າງກາຍອັດຕະພາບຂອງຕົນແລ້ວ ເໝືອນງູລອກຄາບ. ຄຳວ່າອຸທະກະຊາດົກນີ້ ແປວ່າຊາດົກອຸປະມາເໝືອນ ຄົນທີ່ຕາຍໄປອຸປະມາເໝືອນງູລອກຄາບ ເໝືອນງູລອກຄາບ. ລູກຂ້ານ້ອຍນີ້ກໍລອກຄາບໄປແລ້ວ. ທຳມະດາວ່າງູລອກຄາບ ຍ່ອມບໍ່ຍິນດີໃນຄາບເກົ່ານະ. ລູກຂ້ານ້ອຍກໍເຊັ່ນກັນ ລູກຂ້ານ້ອຍເພິ່ນກໍມີຄະຕິຂອງເພິ່ນ ຕອນມາກໍບໍ່ໄດ້ມີໃຜໄປເຊີນເພິ່ນມາ ຕອນໄປກໍບໍ່ໄດ້ອະນຸຍາດໄປ. ຄະຕິຂອງສັດທັງຫຼາຍລ້ວນມີຄະຕິເປັນຂອງຕົນເອງ. ເພາະເຫດນັ້ນ ຂ້ານ້ອຍຈຶ່ງບໍ່ເສົ້າໂສກເສຍໃຈ ແລະ ເຂົ້າໃຈດີວ່າທຸກສັບພະສັດຄົນທັງຫຼາຍເກີດມາກໍຈະຕ້ອງຕາຍຢ່າງນັ້ນ ຈະຕ້ອງຕາຍຢ່າງນັ້ນ. ແລະເຫດຜົນອີ່ຫຍັງຈຶ່ງຈະມາຮ້ອງໄຫ້? ບໍ່ມີປະໂຫຍດ. ເຖິງຈະຮ້ອງໄຫ້ ມັນບໍ່ມີປະໂຫຍດ ແລະຊິຮ້ອງໄຫ້ໄປເຮັດຫຍັງ? ໂອ້ ບໍ່ ສາທຸ ສາທຸ. ທ້າວສັກກະກໍຖາມອີກຕໍ່ໄປວ່າ ໄປຖາມຜູ້ຕໍ່ໄປ ໄປຖາມພາມະນີ ໄປຖາມແມ່ຂອງເພິ່ນວ່າ ອັນເຈົ້ານີ້ເປັນແມ່ເພິ່ນບໍ່? ແມ່ນ. ເພິ່ນເປັນລູກຊາຍຂອງເຈົ້າແມ່ນບໍ່? ໂດຍ ແມ່ນລະ. ທຳມະດາຜູ້ເປັນແມ່ນີ້ນະ ຜູ້ເປັນແມ່ນີ້ເປັນຜູ້ທີ່ໃຫ້ກຳເນີດແທ້ໆ ບໍ່ວ່າຈະເປັນຕັ້ງທ້ອງຖືພາ ມັນກໍລຳບາກໜັກ ໂອ້ຍ ຄອດອອກມາອີກມັນກໍເຈັບນະ. ສ່ວນຜູ້ເປັນພໍ່ນີ້ກໍຍັງຊິທຳມະດາຕິ ບໍ່ໄດ້ຄອດອອກມານະ ເຖິງຈະຮັກສ່ຳໃດກໍຍັງສູ້ຜູ້ເປັນແມ່ບໍ່ໄດ້ເດ້ ແມ່ນບໍ່? ຊີ້ນະ. ແລ້ວເປັນຫຍັງເຈົ້າຄືບໍ່ເສົ້າໂສກເສຍໃຈ? ໂດຍ ເພິ່ນວ່ານະ ກໍຈະຊິໄປເສົ້າໂສກເສຍໃຈເຮັດຫຍັງຊີ້ນະ. ທຳມະດາລູກຂອງຂ້ານ້ອຍນີ້ນະ ກໍບໍ່ໄດ້ໄປອັນເຊີນ ບໍ່ໄດ້ໄປອະນຸຍາດ ເພິ່ນມາຈາກໂລກອື່ນນະ ເພິ່ນມາເກີດໃນໂລກມະນຸດເຮົານີ້ ລົງມາເກີດໃນໂລກມະນຸດ ແລະ ໃນຂະນະທີ່ເພິ່ນຈາກໂລກມະນຸດນີ້ໄປ ຕາຍຈາກໂລກມະນຸດນີ້ໄປ ຂ້ານ້ອຍກໍບໍ່ໄດ້ອະນຸຍາດໃຫ້ເພິ່ນໄປນະ ແລະ ສິ່ງທັງຫຼາຍມັນກໍມີ ສັດທັງຫຼາຍມີກຳເປັນຂອງຕົນເອງນະ ມີຄະຕິເປັນຂອງຕົນເອງ. ເຂົາເຮັດດີ ເຂົາກໍຕ້ອງໄປດີ ເຂົາເຮັດຊົ່ວ ເຂົາກໍຕ້ອງໄປຊົ່ວ. ເລື່ອງອີ່ຫຍັງທີ່ເຮົາຈະໄປຫ້າມປາມ ໄປຮ້ອງໄຫ້ເສຍໃຈ? ດຽວຖ້າເກີດວ່າເຮົາຮ້ອງໄຫ້ເສຍໃຈນີ້ ຄົນອື່ນເຫັນເຂົາກໍຈະຮ້ອງໄຫ້ເສຍໃຈນຳເຮົາອີກ. ຍາດສະໜິດມິດສະຫາຍເຫັນແລ້ວກໍຈະຮ້ອງໄຫ້ນ້ຳຕາໄຫຼຕາມນະ ແລະ ມັນກໍບໍ່ເກີດປະໂຫຍດອີ່ຫຍັງ ແລະ ຂ້າພະເຈົ້າກໍຈະຕາຍເໝືອນກັນ ຂ້າພະເຈົ້າກໍຈະຕາຍເໝືອນກັນ. ຂ້າພະເຈົ້າໄດ້ເຂົ້າໃຈເຖິງສະພາວະທຳຕາມຄວາມເປັນຈິງ ຄືທຸກສັບພະສິ່ງເກີດມາຕ້ອງຕາຍ. ອັນຊີວິດຄົນເຮົາກໍເທົ່ານີ້ ຈົນຫຼືມີຄົນເຮົາກໍເທົ່ານັ້ນ ວາດສະໜາຄົນເຮົາບໍ່ເທົ່າກັນ ອັນຄວາມຕາຍເທົ່ານັ້ນທີ່ເທົ່າທຽມ ເທົ່າທຽມເລີຍນະ. ຕອນເຈົ້າເກີດມາມີຫຍັງມາກັບເຈົ້າ? ເຈົ້າຈະເອົາແຕ່ຄວາມສຸກສະໜຸກແນວໃດ? ໃນເມື່ອເຈົ້າເກີດມາມືເປົ່າ ເຈົ້າຈະເອົາອັນໃດໄປ? ເຈົ້າກໍຕ້ອງໄປມືເປົ່າເໝືອນທີ່ເຈົ້າມາ. ອອກຈາກທ້ອງແມ່ ແກ້ຜ້າຮ້ອງ ອຸແວຮ້ອງ ປະເຊີນທຸກແລະສຸຂາ ເຕີບໃຫຍ່ຂຶ້ນມຸ່ງຫາເງິນເພື່ອຊີວາ ແທ້ກໍຫາສາລະພັດທຸກມາຮັດຕົນ. ນະ ໂອ້ ສາທຸ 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 ພາມທ້າວສັກກະ. ຕໍ່ໄປທ້າວສັກກະກໍໄດ້ໄປຖາມນ້ອງສາວອີກ ເອີຍ ເຈົ້າຜູ້ນີ້ເປັນອີ່ຫຍັງກັບເຈົ້າ? ເອີຍ ເຂົາກໍເປັນອ້າຍຂ້ານ້ອຍຫັ້ນລະ ຊີ້ນະ. ແລ້ວເປັນຫຍັງເຈົ້າຄືບໍ່ຮ້ອງບໍ່ໄຫ້? ທຳມະດາຄົນເປັນອ້າຍເປັນນ້ອງກັນ ໄປໃສມາໃສກໍຈະໄປນຳກັນ ເຮັດວຽກເຮັດງານ ເອີຍ ກໍຊ່ອຍເຫຼືອເຊິ່ງກັນແລະກັນ ແລ້ວກໍຮັກຫອມກົມກຽວກັນ ຮັກກັນ ແພງກັນ ຢູ່ໆວັນໜຶ່ງແລ້ວກໍຈະຈາກໄປນີ້ນະ. ເຈົ້າບໍ່ຄິດຮອດອ້າຍເຈົ້າເລີຍບໍ? ເປັນຫຍັງເຈົ້າຄືບໍ່ຮ້ອງໄຫ້ນ້ຳຫູນ້ຳຕາໄຫຼເສຍໃຈ? ເຈົ້າບໍ່ຮັກເພິ່ນບໍ? ບໍ່. ເອົາ ແລ້ວຖ້າເກີດວ່າຂ້ອຍຊິຮ້ອງໄຫ້ນ້ຳຫູນ້ຳຕາໄຫຼຈົນເສົ້າໂສກເສຍໃຈ ພ້ອມຮ່າງກາຍຈົນຈ່ອຍນີ້ນະ ແລະຍາດສະໜິດມິດສະຫາຍທັງຫຼາຍ ຖ້າເກີດວ່າເຫັນຂ້ອຍເປັນຈັ່ງຊັ້ນນະ ເຂົາກໍຊິລຳບາກເປັນທຸກຍ້ອນຂ້ອຍອີກ ແລ້ວກໍຊິຮ້ອງໄຫ້ເສຍໃຈນ້ຳຫູນ້ຳຕາໄຫຼເໝືອນຂ້ອຍຕໍ່ອີກ ແລ້ວມັນຊິເກີດປະໂຫຍດອີ່ຫຍັງລະ? ຖ້າເກີດວ່າຮ້ອງໄຫ້ເສຍໃຈຂຶ້ນມານີ້ນະ ມັນຊິໄດ້ຜົນດີອີ່ຫຍັງຕາມມາ? ມີແຕ່ຜົນເສຍ ບໍ່ເກີດປະໂຫຍດ. ທຳມະດາຄົນຕາຍໄປແລ້ວ ບໍ່ມີສາລະ ບໍ່ມີແກ່ນສານນະ. ໂອ້ ນີ້ຄືໂອວາດນ້ອງສາວໃຫ້ແກ່ທ້າວສັກກະ. ທຳມະດາວ່າສັດທັງຫຼາຍລ້ວນມີຄະຕິເປັນຂອງຕົວເອງນະ. ຄຳນີ້ນີ້ກ່າວເໝືອນກັນເບິດເລີຍ. ສັດທັງຫຼາຍມີຄະຕິ ແປວ່າທີ່ໄປ ເປັນຂອງຕົນເອງ ຈະໄປແທນບໍ່ໄດ້ນະ. ໂອ້ຍ ເຈົ້າຕາຍໄປແລ້ວ ດຽວຂ້ອຍຊິໄປແທນເຈົ້າເດີ ໄປສູ່ສຸຄະຕິ. ເຈົ້າຕາຍໄປແລ້ວ ຂ້ອຍຊິໄປແທນເຈົ້າເດີ ໄປສູ່ທຸກຄະຕິ. ມັນບໍ່ໄດ້. ເຈົ້າຕາຍໄປແລ້ວ ເຈົ້າກໍຕ້ອງໄປສຸຄະຕິຕາມ ຖ້າເກີດວ່າເຈົ້າເຮັດບຸນ. ເຈົ້າຕາຍໄປແລ້ວ ເຈົ້າກໍຕ້ອງໄປສູ່ອະບາຍ ຖ້າເຈົ້າເຮັດບາບນະ. ໂອ້ ສາທຸ ສາທຸເນາະ ທ້າວສັກກະ ກໍຜ່ານໄປ. ທ້າວສັກກະນີ້ກໍຍ່າງໄປຫາຜູ້ທາດຮັບໃຊ້ອີກບັດນີ້. ສຸດທ້າຍແລ້ວເດ້ເນາະ ເອີຍ ຍັງບໍ່ທັນແມ່ນສຸດທ້າຍ ລູກໃພ້ກ່ອນ. ທຳມະດາວ່າເຈົ້ານີ້ເປັນພັນລະຍາຂອງເພິ່ນແມ່ນບໍ່? ແມ່ນ. ແລະເປັນຫຍັງເຈົ້າຄືບໍ່ຮ້ອງໄຫ້ເສຍໃຈ? ທຳມະດາຄົນຜູ້ເປັນສາມີຈາກໄປໃນໂລກນີ້ນະ ສະຕີທັງຫຼາຍໃນໂລກນີ້ເຂົາກໍຈະຄິດວ່າ ເມື່ອຫຼັງຈາກທີ່ສາມີເຮົາຈາກໄປແລ້ວໃນໂລກນີ້ນະ ເຮົາກໍຈະເປັນໝ້າຍທັນທີ. ສະຕີຜູ້ຍິງທັງໝົດໃນໂລກນີ້ກໍຈະກາຍເປັນໝ້າຍທັນທີ ແລະກໍຈະໄຮ້ທີ່ເພິ່ງ. ຈະບໍ່ມີຄົນຊ່ວຍເຫຼືອທາງດ້ານ ໂດຍສະເພາະເປັນວຽກໜັກຕ່າງໆ ການແບກຫາມຟືນຫຍັງຕ່າງໆ ເປັນຕົ້ນ ແບກໄມ້ຫຍັງຕ່າງໆ. ແລະເຈົ້າບໍ່ຄິດບໍ່ມັນຈະລຳບາກ ແລະຄືບໍ່ໂສກເສົ້າເສຍໃຈ? ເປັນຈັ່ງໃດ? ເຈົ້າຄືທຳໃຈໄດ້? ເປັນຈັ່ງໃດນະ? ເປັນຫຍັງເຈົ້າຄືບໍ່ໂສກເສົ້າເສຍໃຈເຖິງຜົວທີ່ຕາຍໄປ? ແລ້ວກໍຕອບທ້າວສັກກະວ່າ ທຳມະດາວ່າເດັກນ້ອຍນີ້ນະ ເດັກນ້ອຍມັນກໍໄຮ້ດຽງສາແມ່ນບໍ່? ຮ້ອງໄຫ້ນ້ຳຫູນ້ຳຕາໄຫຼ ປາດຖະໜາຢາກຈະໄດ້ພະຈັນ ຢາກໄດ້ພະຈັນມາຫຼິ້ນມາກອດມາອີ່ຫຍັງແຫຼະນະ. ກໍເປັນຄວາມຄິດທີ່ບໍ່ສົມເຫດສົມຜົນເລີຍນະ. ມັນກໍເໝືອນກັບຄົນທີ່ຈາກໄປ ການໄຫ້ຈັ່ງໃດລະ? ຢາກຈະໃຫ້ເຂົາກັບຄືນມາ ມັນຊິເປັນໄປໄດ້ບໍ່? ບໍ່ມີທາງ ເປັນໄປບໍ່ໄດ້. ແລະຂ້ານ້ອຍກໍຮູ້ວ່າ ແລະຂ້ານ້ອຍກໍໄດ້ຟັງໂອວາດຈາກພໍ່ພາມມາຕະຫຼອດ ແລະຂ້ານ້ອຍກໍໄດ້ຈະເລີນມໍລະນະສະຕິ ແລະເຂົ້າໃຈກົດເກນສັບພະສິ່ງ ຊີວິດເກີດມາເພື່ອຫຍັງ ໄດ້ຫຍັງ ໄປໃສນະ. ທຸກຊີວິດເກີດມາລ້ວນມີຄວາມຕາຍເປັນທີ່ສຸດຮອບ. ນີ້ຄືຄຳຕອບຈາກຜູ້ເປັນເມຍຂອງລູກພະໂພທິສັດ. ອຸປະມາຄັກເນາະ ເໝືອນຄົນທີ່ຮ້ອງໄຫ້ ເດັກນ້ອຍນີ້ນະ ໄຫ້ຫາດວງເດືອນດວງຕາເວັນຢາກໄດ້ ມັນຊິເປັນໄປໄດ້? ຜູ້ໃດຊິ ນີ້ນະ ຫຼັງຈາກນີ້ ຫຼັງຈາກນັ້ນ ທ້າວສັກກະກໍສາທຸ ໂອ້ ສາທຸເດີ ສາທຸ ສາທຸ. ໄປຖາມຄົນຮັບໃຊ້ອີກວ່າ ໂອ້ ທຳມະດາເຈົ້ານີ້ນະ ເຈົ້າເປັນອີ່ຫຍັງກັບເພິ່ນ? ເພິ່ນເປັນເຈົ້ານາຍຂ້ານ້ອຍ ເປັນເຈົ້ານາຍຂ້ານ້ອຍ. ໂອ້ ເຈົ້ານີ້ຄືຊິດີໃຈເນາະ ທ້າວສັກກະວ່າ. ສະແດງວ່າເຈົ້ານາຍເຈົ້ານີ້ນະ ເຄີຍຕີ ເຄີຍຮ້າຍ ເຄີຍດ່າ ເຄີຍໃຊ້ງານ ໂອ້ ສາລະພັດໜັກໜ່ວງ. ພໍເພິ່ນຕາຍໄປແລ້ວ ໂອ້ ສະໃຈດີແລ້ວທີ່ເພິ່ນຕາຍໄປແລ້ວ ແມ່ນບໍ່? ເຈົ້າຈຶ່ງບໍ່ເສົ້າໂສກເສຍໃຈ. ໂອ້ ທ່ານ ເຈົ້າຢ່າເວົ້າຈັ່ງຊັ້ນເລີຍ. ຄົນຮັບໃຊ້ບອກວ່າ ຢ່າເວົ້າຈັ່ງຊັ້ນເລີຍ. ເຈົ້ານາຍຂ້ານ້ອຍນີ້ບໍ່ແມ່ນຄົນຈັ່ງຊັ້ນ ເປັນຜູ້ມີຄຸນນະທຳ ມີຂັນຕິ ມີສີນ ມີທຳ ມີຈາຄະ ເປັນຄົນທີ່ກາລຸນ ເອັນດູກູນາຄົນ ເວົ້ານົວຫົວມ່ວນ. ໂອ້ຍ ຂ້ານ້ອຍຕັ້ງແຕ່ມາຢູ່ນຳເພິ່ນນີ້ ເໝືອນກັບເກີດໃໝ່ເລີຍນະ. ເຈົ້າຢ່າໄດ້ເວົ້າຈັ່ງຊັ້ນເລີຍ ເຈົ້ານາຍຂ້ານ້ອຍດີ ເປັນຄົນດີ ບໍ່ຮ້າຍ ບໍ່ອັນນັ້ນເລີຍນະ. ເປັນຜູ້ມີເຫດມີຜົນ ຄຳເວົ້າອ່ອນໂຍນ ນິ້ມນວນນະ ຖືກສອນຖືກຝຶກມາດີ. ເຈົ້າຢ່າໄດ້ເວົ້າຈັ່ງຊັ້ນເດ້ນະ ວ່າຈັ່ງຊັ້ນ ບໍ່. ແລ້ວຈັ່ງໃດຕໍ່ໄປ? ເຈົ້ານາຍຂອງຂ້ານ້ອຍນີ້ນະ ແລ້ວເປັນຫຍັງເຈົ້າຄືບໍ່ເສົ້າໂສກເສຍໃຈ? ເນາະ ບາດນີ້ຄົນຮັບໃຊ້ນີ້ ໃນຖານະທີ່ເພິ່ນເປັນຜູ້ຮັບໃຊ້ໃນຊີວິດປະຈຳວັນ ເພິ່ນຈະເຮັດອີ່ຫຍັງລະ? ເພິ່ນກໍຈະຕັກນ້ຳຕັກທ່າ ເພິ່ນກໍຈະຈັບໝໍ້ແຫກແຕກກະໂປະຫຍັງຕ່າງໆ. ໝໍ້ນ້ຳເຂົາສະໄໝກ່ອນນີ້ມັນເປັນດິນ ເຮັດດ້ວຍດິນ. ລາວກໍເລີຍອຸປະມາ ເລີຍຕອບທ້າວສັກກະໄປວ່າ ທຳມະດາວ່າໝໍ້ນ້ຳທີ່ຕັ້ງຢູ່ເທິງນີ້ນະ ຖ້າເມື່ອມັນຕົກລົງມາໄປແລ້ວ ມັນກໍຈະແຕກເປັນຫຼາຍສຽງ ຈະແຕກເປັນສຽງໆ. ການທີ່ຈະເອົາໝໍ້ນ້ຳນັ້ນນະ ເມື່ອມັນແຕກໄປແລ້ວນີ້ນະ ຈະມາປະສານກັນນີ້ມັນຍາກ ບໍ່ໄດ້ສັນໃດ. ກໍເໝືອນກັນກັບເຈົ້ານາຍຂອງຂ້າພະເຈົ້າທີ່ຕາຍໄປແລ້ວ ວິນຍານອອກຈາກຮ່າງໄປແລ້ວ ຂະນະນີ້ກຳລັງເຜົາໄໝ້ຢູ່ເຊິງຕະກອນໄປແລ້ວ. ແລະການທີ່ຈະເກີດວ່າຂ້ານ້ອຍຊິຮ້ອງໄຫ້ເສຍໃຈ ເຈົ້ານາຍຂ້ານ້ອຍນີ້ນະ ກໍຈະບໍ່ເຂົ້າໃຈ ກໍຈະບໍ່ຮູ້ດອກວ່າ ຍາດໆທາງນີ້ນີ້ເປັນຈັ່ງໃດ ກຳລັງຮ້ອງໄຫ້ຈົ່ມຜູ້ໆພາຍໆ ຕີໂພຍຕີພາຍເທິງເພິ່ນ ເພິ່ນກໍບໍ່ຮູ້ບໍ່ເຂົ້າໃຈບໍ່ຈັກນະ. ຖ້າແມ່ນຊິຮ້ອງໄຫ້ເສຍໃຈ ກໍມີແຕ່ຝ່າຍດຽວນີ້ຕິເປັນທຸກນະ ວ່າຈັ່ງຊັ້ນ. ຖ້າແນ່ຈິງນີ້ ທາງເພິ່ນກໍຕ້ອງຮັບຮູ້ນຳ ເປັນທຸກນຳແມ້. ບໍ່ໄດ້ ບໍ່ແມ່ນ ບໍ່ຄື ບໍ່ຖືກ. ຈຶ່ງເປັນເຫດໃຫ້ຂ້ານ້ອຍນີ້ກະ ແລະ ຂ້ານ້ອຍກໍໄດ້ຟັງໂອວາດຈາກພໍ່ພາມມາຕະຫຼອດ ແລະ ກໍໄດ້ຈະເລີນມະລະນານຸດສະຕິ ແລະ ກໍໄດ້ໃຫ້ທານ ແລະ ກໍໄດ້ຮັກສາສິນ ຖືສິນອຸໂບສົດ ເປັນອັນວ່າຄົນຫົກຄົນທັງໝົດທັງມວນ ກັບລູກຊາຍຂອງພາມທີ່ຕາຍໄປ ໄດ້ໃຫ້ທານ ຈະເລີນຮັກສາສິນ ແລະ ກໍຈະເລີນສິນອຸໂບສົດບາງຄັ້ງບາງຄາວ ແລະ ກໍໄດ້ຈະເລີນມະລະນານຸດສະຕິໃນທີ່ນັ້ນ ເປັນອັນວ່າເຂົ້າໃຈເບິດສັບພະສິ່ງທັງຫຼາຍເກີດມາໃນໂລກຈັກກະວານນີ້ນະ ທຸກສັບພະສິ່ງລ້ວນຕົກຢູ່ໃນໄຕລັກເບິດເລີຍ ບໍ່ວ່າຈະເປັນມຸງຄຸນຈັກກະວານ ຫຼື ອະນັນຕະຈັກກະວານ ໄປເບິດເລີຍ ຕົກຢູ່ໃນສິ່ງນີ້ເບິດ. ໂອ້ ແລະ ພົບທັງສາມກໍຕົກຢູ່ໃນນີ້ອີກ. ເພິ່ນບອກວ່າ ກໍຈະມີກາມະພົບ ຮູບະພົບ ອະຮູບະພົບ. ກາມະພົບກໍຈະມີອະບາຍສີ່ ມະນຸດໜຶ່ງ ສະຫວັນຫົກ ເປັນ 11 ຖ້າຜູ້ໃດໄດ້ຮຽນອະພິທຳ. ຖ້າເປັນຮູບະພົມກໍຈະມີ 15 ຊັ້ນ 16 ກັບອະສະນີສັດຕະພົມ ເປັນ 16. ອະຮູບະພົມກໍຈະມີສີ່ ອາກາສານັນຈາຍະຕະນະ ຮອດເນວະສັນຍານາສັນຍາຍະຕະນະ ລວມທັງໝົດ 11 ບວກ 16 ບວກ 4 ເປັນ 31 ພົບພູມ ລ້ວນຕົກຢູ່ໃນເກີດຂຶ້ນຕັ້ງຢູ່ດັບໄປ. ຖ້າຫາກວ່າບໍ່ຢາກເກີດ ບໍ່ຢາກຕາຍ ເຮັດຈັ່ງໃດ? ຕ້ອງອອກຈາກ 31 ພົບພູມ. ການທີ່ຈະອອກຈາກ 31 ພົບພູມເຮັດຈັ່ງໃດ? ນັ້ນຄືສະພາວະແຫ່ງນິບພານ. ເຮົາຈະຕ້ອງປະພຶດປະຕິບັດສິນ ສະມາທິ ປັນຍາ ໃຫ້ບັນລຸນິບພານ ຈຶ່ງຈະພົ້ນຈາກການເກີດແກ່ເຈັບຕາຍ. ນິບພານກໍບໍ່ເກີດ, ເມື່ອບໍ່ເກີດ ເອົາຫຍັງມາແກ່ມາເຈັບມາຕາຍ? ມັນເລີຍບໍ່ມີການເກີດ, ບໍ່ມີການແກ່, ບໍ່ມີການເຈັບ, ບໍ່ມີການຕາຍນະ. ບໍ່ມີບຸນ ບໍ່ມີບາບທັງສິ້ນ. ຖ້າຫາກວ່າມີບຸນມັນກໍຕ້ອງສົ່ງຜົນ, ຖ້າຫາກວ່າມີບາບມັນກໍຕ້ອງສົ່ງຜົນເດີ. ໂອ້ ອຸປະມາເໝືອນໝໍ້ນ້ຳແຕກ. ທ້າວສັກກະນີ້ກໍເລີຍພໍຟັງຄຳຕອບເບິດທັງໝົດທັງມວນແລ້ວເນາະ, ກໍເລີຍສາທຸການອະນຸໂມທະນາດ້ວຍຄວາມໂສມະນັດຢ່າງຍິ່ງยวດ ແລະກໍເຫຼື້ອມໃສ ເຫຼື້ອມໃສໃນວາທະທຳມະທັງຫຼາຍ ໃນຄຳຕອບແຕ່ລະຢ່າງ ກໍເລີຍເນລະມິດຕົນເອງກັບເປັນທ້າວສັກກະ ງົດງາມອະລັງການທັງຫຼາຍ. ທ່ານທັງຫຼາຍ, ຂ້າພະເຈົ້າທີ່ແທ້ນີ້ເປັນທ້າວສັກກະເດີ. ຂອບອົກຂອບໃຈທ່ານທັງຫຼາຍທີ່ຕອບຄຳຖາມນະ. ຂ້າພະເຈົ້າມານີ້ນະ ເພື່ອທີ່ຈະທົດສອບ, ຟັງເລື່ອງນີ້ແລ້ວກໍລອງເອົາໄປໃຊ້ເບິ່ງ. ລອງໄປໃຊ້ເບິ່ງດູ. ຖ້າເປັນ ຕ້ອງບອກຕົວເອງວ່າ ຖ້າເຮົາເປັນພຸດທະບໍລິສັດແທ້ນະ, ເປັນສາວົກພະສາສະດາສຳມາສຳພຸດທະແທ້ ເຮົາກໍຕ້ອງຊື່ໆ, ຕ້ອງມີອຸເບກຂາຍານະສຳປະຍຸດ, ຈະເປັນສະສັງຂາລິກ ຫຼື ອະສັງຂາລິກນັ້ນແຫຼະ. ຄົນຕາຍນີ້ກໍຕ້ອງອຸເບກຂາຍານະສຳປະຍຸດເດ້. ຈະໄປໂສມະນັດໄດ້ບໍ່? ມັນບໍ່ເຂົ້າກັບສະພາວະ. ອຸເບກຂາສະຫະຄະຕັງ ຍານະສຳປະຍຸດຕັງ ອະສັງຂາລິກັງ ຫຼື ສະສັງຂາລິກັງນະ. ໂອ້ ບາດນີ້ທ້າວສັກກະກໍເລີຍບອກວ່າ ຕັ້ງແຕ່ໃນບັດນີ້ເປັນຕົ້ນໄປ ທ່ານທັງຫຼາຍຢ່າໄດ້ທຸກຍາກຍາກຈົນເລີຍເດີ ຊີ້ນະ. ຂ້າພະເຈົ້າຈະເນລະມິດຊັບສົມບັດທັງຫຼາຍຢູ່ໃນເຮືອນຂອງພວກທ່ານເດີ ເຕັມເລີຍ. ກັບໄປເບິ່ງ ໂອ້ ເຕັມ. ແລະ ທ່ານທັງຫຼາຍຢ່າໄດ້ປະໝາດເດີ, ຈົ່ງໃຫ້ທານຮັກສາສິນ ຈະເລີນພາວະນາ ຈະເລີນສິນ ຈະເລີນທຳ ຈະເລີນມະລະນານຸສະຕິ ດ້ວຍຄວາມບໍ່ປະໝາດ ຈົນຊີວິດຈະໝົດໃນໂລກນີ້ໄປເດີ. ສາທຸ ສາທຸ. ກ່ອນໜ້ານັ້ນແຫຼະ ເພິ່ນແຫຼະເນລະມິດຈຳແລງກາຍເປັນພາມ ຜູ້ໃດຊິໄປຈັກ. ບັດນີ້ ໂອ້ ທ້າວສະຫັດສະເນດ ທ້າວວາສະວະ ທ້າວສັກກະ ພະອິນ ບ້ານເຮົາວ່າເອີ້ນວ່າພະອິນ ເທວະລາດເຈົ້າມາ ໂອ້ໂຫ ເຫັນກັບຕາແບບອະລັງການ. ຕັ້ງແຕ່ບັດນີ້ເປັນຕົ້ນໄປ ຂ້າພະເຈົ້ານີ້ເຫຼື້ອມໃສພວກທ່ານຫຼາຍເດີ ແລະ ຂ້າພະເຈົ້າຈະບູຊາທຳ ຄ້າຍໆເປັນການບູຊາທຳອັນໜຶ່ງນະ ເນລະມິດຊັບສົມບັດທັງຫຼາຍຢູ່ເຮືອນເຕັມເລີຍ. ຕັ້ງແຕ່ບັດນີ້ເປັນຕົ້ນໄປ ທ່ານທັງຫຼາຍກະບໍລິໂພກແບບບໍ່ມີອັ້ນເລີຍນະ ບໍ່ມີຄຳວ່າຂາດ ເໝືອນນ້ຳອອກບໍ່ເລີຍ. ໂອ້ ດີບໍ່ຈັ່ງຊີ້ນະ? ເຮັດຈັ່ງໃດຈຶ່ງຊິພົບທ້າວສັກກະ? ເຮັດຈັ່ງໃດເພິ່ນຈຶ່ງຊິຊ່ອຍວັດນາດີ? ບໍ່ ເອົາມາມື້ນີ້ເລີຍຫວາ? ອັນໜຶ່ງ ຈິງໆ ເລື່ອງນີ້ນີ້ມັນມີການວິເຄາະຫຼາຍ ຖ້າຈະວິເຄາະນະ ແຕ່ລະຢ່າງ ແຕ່ລະຢ່າງ ແຕ່ລະໄຮໄລນີ້ນະ ແຕ່ເວລາມັນບໍ່ພໍ ເນື່ອງຈາກວ່າມັນໝົດໄປແລ້ວ. ຄື ຄືເຮົາຈະເຫັນວ່າການທີ່ຈະເຮັດໃຫ້ທ້າວສັກກະມາຄືຈັ່ງໃດ? ສິນ ເອົາຊີວິດເປັນເດີມພັນ ກຳສິນຫ້າຄົບເລີຍ ແລະເປັນຄາລະວາດ ແລະເຮັດໄຮ່ໄຖນາຫາຢູ່ຫາກິນ ເປັນຫຍັງຄືເຮັດໄດ້? ດູ ມັນຊິບໍ່ອັດສະຈັນບໍ່ບາດນີ້? ເປັນຄາລະວາດນະ ອາດຕະມາຖືວ່າງຶດເດ້ ຖ້າເຮັດໄດ້ນະ ສິນຫ້າ ສິນແປດນີ້ນະ ກໍຢ່າວ່າແຕ່ຄາລະວາດ ຂະໜາດພະ ຫຼື ຈົວເນນພໍ່ຂາວແມ່ຂາວທີ່ບວດມາໃນວັດ ກໍຍັງບໍ່ສາມາດທີ່ຈະເອົາຊີວິດເປັນເດີມພັນ ແມ່ນບໍ່? ລອງຮັກສາສິນເບິ່ງດູນະ ຄືໜຶ່ງໃນນັ້ນກໍ ຖ້າຢາກພໍ້ທ້າວສັກກະ ເປັນໄປໄດ້ເດ້ ບໍ່ແມ່ນເລື່ອງໂລເລນະ ເລື່ອງຈິງ. ຖ້າຜູ້ໃດຢາກຈະພໍ້ທ້າວສັກກະນີ້ນະ ໃຫ້ຮັກສາສິນຍິ່ງດ້ວຍຊີວິດ ແລະ ນີ້ນະ ມັນມີຄາຖານະວ່າ ຂຶ້ນຊື່ວ່າຄວາມປາດຖະໜາຂອງຜູ້ມີສິນ ນີ້ຂະໜາດບໍ່ໄດ້ປາດຖະໜານີ້ຍັງຮອດເດ້. ນີ້ຖ້າເກີດວ່າຜູ້ມີສິນປາດຖະໜານີ້ອີ່ຫຍັງນີ້ນະ ຈະບໍ່ສຳເລັດບໍ່ມີ ດ້ວຍອຳນາດແຫ່ງສິນ. ພຸດທະເຈົ້າວ່າຈັ່ງໃດ? ອານິສົງຂອງຜູ້ທີ່ມີສິນ ໜຶ່ງໃນນັ້ນຄື ຈະເປັນເຫດໃຫ້ມັນຈະ ໂພຄະຊັບທັງຫຼາຍນີ້ມັນຈະຫຼັ່ງໄຫຼ ເໝືອນມັນດູດໂພຄະຊັບ. ບຸກຄົນຜູ້ມີສິນ ສີເລນະສຸຄະຕິງຍັນຕິ ຄົນທີ່ມີສິນຈະໄປສູ່ສຸຄະຕິ. ນີ້ຄືອານິສົງງາມໆເລີຍ. ສີເລນະໂພຄະສຳປະທາ ຜູ້ທີ່ມີສິນເປັນເຫດໃຫ້ໄດ້ມາເຊິ່ງໂພຄະຊັບທັງຫຼາຍ. ທີ່ແທ້ຄົນລ່ຳລວຍຮັ່ງມີທັງຫຼາຍໃນໂລກນີ້ກະ ເຂົາອາດຈະບໍ່ຮັກສາປັດຈຸບັນ ແຕ່ໃນອະດີດເຂົາຕ້ອງຮັກສາສິນດີນະ. ນັ້ນເຮົາກໍຢ່າໄປອິດສາເຂົາເຈົ້ານະ ຢ່າໄປອິດສາເດ້. ເຂົາເຮັດເຫດ ຄົນເຮົາມັນເຮັດເຫດເອງ ອາດບໍ່ແມ່ນປັດຈຸບັນ ຫຼືອາດຈະໃນອະນາຄົດ. ບາງຢ່າງນີ້ນະ ເຮັດເຫດປັດຈຸບັນ ໄດ້ປັດຈຸບັນເລີຍ. ເຊັ່ນວ່າ ຖ້າຜູ້ໃດຢາກຈະໄດ້ບຸນທີ່ມັນສົ່ງຜົນໄວໆ ກໍຄືເຮັດບຸນກັບພະອະນາຄາມີ ຫຼືພະອະລະຫັນທີ່ເຂົ້ານິໂຣທະສະມາບັດ ຜ່ານໄປ 7 ວັນແລ້ວ ເຈົ້າມາລໍໃສ່ບາດໃຫ້ເພິ່ນເລີຍ ແລະໃຫ້ຜົນນະຕອນນັ້ນເລີຍນະ. ຊຸມື້ນີ້ ຖ້າເກີດວ່າຢາກຈະເຮັດກັບເພິ່ນບໍ ກໍຈັກຢູ່ໃສແລ້ວເດ້ເພິ່ນບາດນີ້. ພະອະນາຄາມີ ພະອະລະຫັນ ແມ້ກະທັ່ງຢ່າວ່າແຕ່ແມ່ຂາວ ແລະອາດຕະມາກໍຍັງຢາກເຮັດ ຖ້າເຫັນພະອະລະຫັນທີ່ເຂົ້ານິໂຣທະສະມາບັດ. ແຕ່ທັງນີ້ທັງນັ້ນ ເພິ່ນກໍຍັງຕ້ອງເບິ່ງຄົນອີກເດ້ ເພິ່ນຊິໄປໂປດ. ຖ້າເກີດວ່າສ່ຳເຮົານີ້ກໍບໍ່ທຸກດອກ ບໍ່ທຸກນະ. ເພິ່ນກໍຕ້ອງໄປໂປດຄົນທີ່ທຸກໆນະ. ເອົາ ບັດນີ້ກໍສະຫຼຸບຊາດົກເລື່ອງນີ້ເນາະ ກໍພາມໃນສະໄໝນັ້ນກໍເປັນຕະຖາຄົດໃນສະໄໝນີ້. ສ່ວນນາງພາມະນີຫັ້ນເປັນພະນາງເຂມາ ໃນພະນາງເຂມາເຖຣີພິກຂຸນີໃນປັດຈຸບັນນີ້ເດີນະ. ແລ້ວກໍສ່ວນລູກຜູ້ຍິງຫັ້ນນະ ເປັນນາງອຸບົນວັນນາໃນຊາດນີ້. ອຸບົນວັນນາເຖຣີເປັນອັກຄະລະສາວິກາພິກຂຸນີເບື້ອງຊ້າຍນະ ເບື້ອງຂວານີ້ເປັນພະນາງເຂມາ ເຫັນບໍ່? ຝ່າຍພິກຂຸນີ ແລະສ່ວນລູກຊາຍເພິ່ນໃນສະໄໝນັ້ນ ລູກຊາຍເພິ່ນນີ້ນະ ກໍກັບມາເປັນພະລາຮຸນໃນປັດຈຸບັນນີ້. ໂອ້ ເຫັນບໍ່? ຄະຕິຂອງແຕ່ລະ ຢ່າໄດ້ຫ່ວງເລີຍ ຖ້າຄົນເຮັດບຸນ ເຖິງແມ່ນຄົນເຮັດບາບ ເຮົາກໍຊິໄປຈັ່ງໃດລະ? ຖ້າຈະຫ່ວງກັນນີ້ ຄວນຫ່ວງຕອນມີຊີວິດ ເວລາຕາຍໄປແລ້ວ ຄະຕິຈວດຈາດ ຜູ້ໃດຊິສາມາດຕ້ານແຮງຂອງກຳ ຈຸຕິປັບ ເຄື່ອນປັບ ປະຕິສົນທິປັບ ຊາຕິປຶບ ເປັນຈັ່ງຊັ້ນເດ້. ຕາຍປັບ ເຄື່ອນປັບ ສືບຕໍ່ປັບ ແລ້ວກໍເກີດປັບ. ນີ້ ຄືເປັນຫ່ວງກັນຈັ່ງໃດລະຕອນຕາຍ? ຖ້າຈະເປັນຫ່ວງກັນ ຂໍໃຫ້ເປັນຫ່ວງກັນຕອນມີຊີວິດເສຍເຖີດ ກ່ອນທີ່ຈະເກີດໄພພິບັດຕາມມາ ຈະໄດ້ທຳໃຈແບບສະບາຍ. ເພາະມັນບໍ່ໄດ້ສາລະອີ່ຫຼີຈິງໆ ມັນບໍ່ມີສາລະແທ້ໆ. ບາດນີ້ນະ ສ່ວນອັນ ຍັງຜູ້ໃດອີກ ຍັງບໍ່ທັນໄດ້ສະຫຼຸບນີ້ນະ. ສ່ວນອຸບາສົກກຸດຸມພີທີ່ຟັງທຳຈາກພະພຸດທະເຈົ້າ ທີ່ລູກຕາຍ ບິດາຕາຍ ກຸດຸມພີນີ້ນະ ບິດາກໍຕາຍ ລູກກໍຕາຍ ແລ້ວກໍເມຍກໍຕາຍ. ໂອ້ ເຮືອນເພິ່ນນີ້ຕາຍຫຼາຍ ຕາຍສາມຄົນບໍ? ເອົາ ກ່ອນທີ່ຈະຮອດມື້ນັ້ນກະດຽວເຖີ ດຽວເຖີນະ. ໝາຍຄວາມວ່າເຮົາກໍຈະໄດ້ ເຮົາເຂົ້າໃຈແລ້ວ ເຮົາເຂົ້າໃຈ. ແລ້ວບາດນີ້ ຖ້າສີເດ້ເນາະ ຖ້າ າສີນີ້ກັບມາເປັນນາງຂຸດຊຸດຕະລາອຸບາສິກາໃນຊາດນີ້ ເຊິ່ງເປັນຜູ້ເລີດທາງດ້ານທຳມະກະທຶກຝ່າຍແມ່ອອກ ເປັນຫຼັງກົງໆ ເປັນຜູ້ຮັບໃຊ້ນາງຫຍັງນະ ສາມາວະດີ. ລາວໄປຟັງທຳຈາກພຸດທະເຈົ້າແລ້ວ ລາວຈຳມາດີ ແລ້ວກໍສະແດງເປະໆຕາມນັ້ນເລີຍ. ດູ ການຊົງຈຳທຳວິໄນນີ້ກໍເປັນເຫດໃຫ້ເຮົາໄດ້ພິຈາລະນາທຳເມື່ອເຖິງບັດນັ້ນ ກ່ອນຊີວິດຈະອັດສະດົງນະ. ທ້າຍທີ່ສຸດສຸດທ້າຍນີ້ກໍຂໍອະນຸໂມທະນາສາທຸກັບຄູບາອາຈານເຈົ້າເນນ ແລະກໍພໍ່ຄ້າແມ່ຄ້າຍາດໂຍມທຸກທ່ານທຸກຄົນ ໃຫ້ຈົ່ງໝັ້ນອົກໝັ້ນໃຈ ແລະກໍເຮັດບຸນຕໍ່ໄປ ຈົນກວ່າຊີວິດຈະບໍ່ມີໃນໂລກນີ້ ຈົນກວ່າຈະໝົດຊີວິດແລ້ວນັ້ນນະ. ທ້າຍທີ່ສຸດສຸດທ້າຍກໍດ້ວຍອຳນາດໃນການທີ່ເຮົາທ່ານທັງຫຼາຍໄດ້ປະພຶດສິນປະຕິບັດທຳ ບໍ່ວ່າຈະເປັນການໃຫ້ທານເປັນຕົ້ນ ເປັນອະລິຍະຊັບພາຍໃນ ເປັນອະລິຍະຊັບອັນປະເສີດ ຈະຕິດຕາມຕິດຕົວທ່ານໄປທຸກພົບທຸກຊາດ. ຂຶ້ນຊື່ວ່າບຸກຄົນມີບຸນນີ້ກໍຈະໄປດີແນ່ນອນ ເກີດດີເຖິງສຸກ ໄປສູ່ສຸຄະຕິ ຈົນກວ່າໃນທີ່ສຸດ ບຸນນັ້ນແຫຼະຈະສົ່ງຜົນໃຫ້ບຸກຄົນນັ້ນໄປສູ່ມັກຜົນນິບພານ ໃນທີ່ສຸດກໍຈະບໍ່ກັບມາວຽນວ່າຍຕາຍເກີດອີກ ທຸກທ່ານທຸກຄົນດ້ວຍເທີ້ນ.